ເບິ່ງພາບລວມແລ້ວ ລະບົບເສດຖະກິດ ໂດຍສະເພາະພື້ນຖານການຜະລິດຂອງພວກເຮົາກໍຍັງບອບບາງຢູ່. ເຖິງວ່າການສົ່ງອອກພວກເຮົາຈະໄດ້ກະເຕື້ອງຂຶ້ນ, ເລີ່ມມີດຸນການຄ້າ, ແຕ່ກໍບໍ່ທັນໜັກແໜ້ນ. ພວກເຮົາອັນສຳຄັນທີ່ສຸດແມ່ນສາມາດດຶງເງິນເຟີ້ຫັ້ນ ຈາກທີ່ຢູ່ໃນລະດັບປະມານ 23% ສະເລ່ຍໃນປີ 2024 ມາຢູ່ໃນລະດັບ 7.7% ໃນປີ 2025. ອັນນີ້ຖືວ່າເປັນຜົນສຳເລັດ. ສະບາຍດີ. ຂ້າພະເຈົ້າ ພົງສະຫວັນ ພົມກອງ ຕາງໜ້າຈາກອົງການ IFC. ມື້ນີ້ມີຄວາມຮູ້ສຶກດີໃຈຫຼາຍທີ່ໄດ້ໂອກາດມາສຳພາດທ່ານຮອງຜູ້ວ່າການທະນາຄານແຫ່ງ ສປປ ລາວ ທ່ານນາງ ວັດທະນາ ດາລາລອຍ, ເຊິ່ງໃນຫົວຂໍ້ການສົນທະນາໃນມື້ນີ້ແມ່ນຈະເນັ້ນໜັກໃສ່ເລື່ອງຂອງການຄຸ້ມຄອງເສດຖະກິດມະຫາພາກ, ໂດຍສະເພາະແມ່ນເລື່ອງຂອງຂະແໜງເງິນຕາ, ວຽກງານທີ່ຜ່ານມາກໍຄືວຽກງານໃນອະນາຄົດຂອງທະນາຄານແຫ່ງ ສປປ ລາວ. ສະບາຍດີ. ສະບາຍດີ. ທ່ານຮອງຜູ້ວ່າ. ຂ້າພະເຈົ້າອີກເທື່ອໜຶ່ງເນາະ ມີຄວາມຮູ້ສຶກເປັນກຽດ ແລະ ກໍດີໃຈຫຼາຍທີ່ໄດ້ມີໂອກາດໄດ້ມາສົນທະນານຳທ່ານໃນມື້ນີ້. ເຈົ້າ. ເຊິ່ງຂ້າພະເຈົ້າຄິດວ່າຍາມນີ້ເປັນຍາມທີ່ ຖ້າຈະເວົ້າແມ່ນໃນຍາມທີ່ຖືກຫຼາຍເນາະ, ພາສາອັງກິດວ່າ right timing ຫັ້ນແຫຼະເນາະ. ເຈົ້າ. ເປັນໂອກາດດີທີ່ວ່າຈະໄດ້ມາສົນທະນາໃນນາມສ່ວນໂຕແດ່ ແລະ ກໍແນ່ນອນວ່າເພື່ອໃຫ້ຂໍ້ມູນໄປສູ່ສັງຄົມ ທີ່ຂ້າພະເຈົ້າ ເຈົ້າ ເຊື່ອໝັ້ນວ່າທັງດ້ານພາກສ່ວນຕ່າງໆ, ພາກທຸລະກິດ ແລະ ກະພາກສ່ວນສັງຄົມທົ່ວໄປແມ່ນມີຄວາມສົນໃຈຫຼາຍ. ເຊິ່ງສັງເກດໄດ້ວ່າໃນໄລຍະມໍ່ໆມານີ້ ທະນາຄານແຫ່ງ ສປປ ລາວ ພວກເຮົານີ້ປະສົບຜົນສຳເລັດໃນຫຼາຍດ້ານ ຫຼັງຈາກທີ່ວ່າປະເຊີນກັບສິ່ງທ້າທາຍຫຼາຍໆອັນເນາະ ທີ່ ເຈົ້າ ດັ່ງທີ່ພວກເຮົາຮູ້ດີວ່າ ທັງພາຍນອກພາຍໃນແດ່ຫັ້ນ, ແຕ່ວ່າພວກທ່ານກໍສາມາດບໍລິຫານ ແລະ ກໍຄຸ້ມຄອງຜົນສຳເລັດໃນຫຼາຍໆດ້ານ, ເຊິ່ງວ່າຂ້າພະເຈົ້າຈະຂໍອະນຸຍາດຖາມທາງທ່ານຮອງຜູ້ວ່າເພື່ອໃຫ້ລາຍລະອຽດເຫຼົ່ານັ້ນເນາະ. ຂ້າພະເຈົ້າຈະເລີ່ມຕົ້ນຄຳຖາມລວມໆສາກ່ອນເນາະ. ເບື້ອງຕົ້ນນີ້ຢາກໃຫ້ທ່ານຮອງຜູ້ວ່າໃຫ້ຂໍ້ມູນກ່ຽວກັບພາບລວມ ໂດຍສະເພາະແມ່ນເລື່ອງຂອງໃນລະດັບມະຫາພາກຜ່ານມາຂອງ ສປປ ລາວ ໃນມຸມມອງຂອງທະນາຄານກາງນີ້ ມີຄືແນວໃດເນາະ ສະພາບເສດຖະກິດໂດຍລວມຫັ້ນ ແລະກະອັນທີສອງ ແມ່ນເຈາະຈົງລົງໄປໃນວຽກງານການຄຸ້ມຄອງສະຖຽນລະພາບທາງດ້ານຂະແໜງການເງິນນີ້ ພວກທ່ານໄດ້ເຮັດຫຍັງມາແດ່ເນາະ. ເຈົ້າ. ເບື້ອງຕົ້ນຂ້າພະເຈົ້າຢາກໃຫ້ທ່ານມີຂໍ້ມູນຄືດັ່ງກ່າວນັ້ນ. ເຈົ້າ. ເຈົ້າ. ອີກເທື່ອໜຶ່ງເນາະ ກ່ອນອື່ນກໍຂໍສະບາຍດີທ່ານ ພົງສະຫວັນ ພົມກອງ. ຂ້າພະເຈົ້າຮູ້ສຶກເປັນກຽດ ແລະກະມີຄວາມພາກພູມໃຈເປັນຢ່າງຍິ່ງ ມື້ນີ້ທີ່ໄດ້ມີໂອກາດມານັ່ງສົນທະນາກັບທ່ານ ພົງສະຫວັນເນາະ ກະຕາງໜ້າໃຫ້ທະນາຄານແຫ່ງ ສປປ ລາວ. ຄິດວ່າທັງເປັນການໃຫ້ຂໍ້ມູນແກ່ສັງຄົມຕໍ່ວຽກໜ້າທີ່ການເມືອງທີ່ທະນາຄານແຫ່ງ ສປປ ລາວ ໄດ້ຈັດຕັ້ງປະຕິບັດ ໂດຍສະເພາະແມ່ນໃນປີ 2025. ເຈົ້າ. ຂໍເຂົ້າສູ່ປະເດັນຄຳຖາມທີ່ທ່ານ ພົງສະຫວັນ ໄດ້ຍົກຂຶ້ນເລີຍເນາະ. ປີ 2025 ນີ້ ພວກເຮົາຖືວ່າເປັນປີໜຶ່ງທີ່ມີຄວາມສຳຄັນ ເນື່ອງຈາກວ່າເປັນປີມ້ວນທ້າຍຂອງການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມ 5 ປີ ຄັ້ງທີ 9 ຂອງລັດຖະບານ, ທັງເປັນປີມ້ວນທ້າຍໃນການຈັດຕັ້ງປະຕິບັດມະຕິກອງປະຊຸມໃຫຍ່ຂອງພັກປະຊາຊົນປະຕິວັດລາວ ແລະ ຢູ່ໃນ 2025 ຫັ້ນກໍຖືວ່າທ້າທາຍພໍສົມຄວນເນາະ, ບໍ່ວ່າຈະເປັນສະພາບສາກົນ ຫຼືວ່າພາຍໃນປະເທດຂອງພວກເຮົາ. ອັນພື້ນຖານຢູ່ໃນສະພາບສາກົນກໍຄືຊິດັ່ງທີ່ທ່ານ ພົງສະຫວັນ ໄດ້ຊາບແລ້ວ, ຄວາມທ້າທາຍ, ຄວາມສະຫຼັບຊັບຊ້ອນທາງດ້ານອັນການເມືອງ, ທາງດ້ານເສດຖະກິດ, ການເງິນ, ເງິນຕາ, ການແຂ່ງຂັນ, ຂໍ້ຂັດແຍ່ງທາງດ້ານພູມິລັດຖະສາດ ແລະກະທາງດ້ານການຄ້າ, ໂດຍສະເພາະແມ່ນອັນການສູ້ຢັນກັນເນາະ ທາງດ້ານອັດຕາພາສີນຳເຂົ້າຕ່າງໆຂອງບັນດາປະເທດມະຫາອຳນາດຫັ້ນ ກະໄດ້ສ້າງຄວາມສັບສົນໄປຄວບຄູ່ກັບໃນຂະນະທີ່ວ່າ ອັນລາຄາສິນຄ້າບາງປະເພດມີຄວາມປົກກະຕິເນາະ ເຊັ່ນນ້ຳມັນ, ແຕ່ລາຄາສິນຄ້າ, ລາຄາຊັບສິນທາງດ້ານການເງິນ ກໍມີຄວາມທ້າທາຍ ຜັນຜວນ ຜັນຜວນ ເຈົ້າ ພໍສົມຄວນ ໂດຍສະເພາະລາຄາຄຳ ເຈົ້າ ເນາະ. ແລະສະເພາະເສດຖະກິດພາຍໃນພວກເຮົາກໍແມ່ນຖືວ່າຫາກໍເລີ່ມຟື້ນຟູຈາກອັນການຜົນກະທົບຈາກການແຜ່ລະບາດຂອງພະຍາດໂຄວິດ-19 ເລີ່ມຟື້ນຟູຂຶ້ນເທື່ອລະບາດກ້າວ. ໃນຂະນະດຽວກັນທີ່ວ່າເບິ່ງພາບລວມແລ້ວ ລະບົບເສດຖະກິດ ໂດຍສະເພາະພື້ນຖານການຜະລິດຂອງພວກເຮົາກໍຍັງບອບບາງຢູ່, ເຖິງວ່າການສົ່ງອອກພວກເຮົາຈະໄດ້ກະເຕື້ອງຂຶ້ນເນາະ, ເລີ່ມມີດຸນການຄ້າ, ແຕ່ກໍບໍ່ທັນໜັກແໜ້ນພຽງພໍ. ແຕ່ວ່າເຖິງຢ່າງໃດກໍຕາມເນາະ, ທ່າມກາງບັນຍາກາດທີ່ມີຄວາມທ້າທາຍສະຫຼັບຊັບຊ້ອນຄືດັ່ງກ່າວຫັ້ນ, ພາຍໃຕ້ການຊີ້ນຳນຳພາຂອງພັກ ກໍຄືລັດຖະບານ, ຄະນະນຳທະນາຄານແຫ່ງ ສປປ ລາວ ໄດ້ປະສານສົມທົບກັບບັນດາທະນາຄານທຸລະກິດ, ບັນດາຫົວໜ່ວຍສະຖາບັນການເງິນຕ່າງໆ ພາກັນສູ້ຊົນເນາະ ຈັດຕັ້ງປະຕິບັດນະໂຍບາຍເງິນຕາ, ນະໂຍບາຍອື່ນໆທີ່ປິ່ນອ້ອມ, ໂດຍສະເພາະແມ່ນນະໂຍບາຍອັດຕາແລກປ່ຽນ, ການຄຸ້ມຄອງເງິນຕາຕ່າງປະເທດ, ນະໂຍບາຍການຊຳລະຕ່າງໆ ພວກນີ້ນະແມ່ນພວກເຮົາປະສານສົມທົບເຂົ້າກັນ, ສົມທົບກັບທາງດ້ານນະໂຍບາຍການເງິນຈາກກະຊວງກ່ຽວຂ້ອງ, ກະນະໂຍບາຍທາງດ້ານການຄ້ານຳ, ກະເຮັດໃຫ້ພວກເຮົາສາມາດບັນລຸພື້ນຖານແມ່ນວ່າ ການຂະຫຍາຍຕົວເສດຖະກິດກໍໄດ້ຟື້ນຟູຢູ່ໃນລະດັບ 4.8% ໃນປີ 2025 ຫັ້ນ. ພວກເຮົາສຳຄັນທີ່ສຸດແມ່ນສາມາດດຶງເງິນເຟີ້ຫັ້ນຈາກທີ່ຢູ່ໃນລະດັບປະມານ 23% ສະເລ່ຍໃນປີ 2024 ມາຢູ່ໃນລະດັບ 7.7% ໃນປີ 2025. ອັນນີ້ຖືວ່າເປັນຜົນສຳເລັດ ແລະ ເປັນພາບລວມອັນພື້ນຖານ. ເຈົ້າ ຖ້າຈະເວົ້າເລື່ອງການຜັນຜວນຂອງຕະຫຼາດນີ້ ຂ້າພະເຈົ້າກໍຄິດວ່າເຫັນໄດ້ຈະແຈ້ງວ່າມັນເປັນສິ່ງທ້າທາຍຫຼາຍ ແລະ ຜົນສຳເລັດທີ່ທ່ານຮອງຜູ້ວ່າກ່າວມາຫັ້ນ ໃນຕົວຈິງແລ້ວມັນກໍສະແດງອອກຢູ່ໃນຫຼາຍ assessment ຂອງຕ່າງປະເທດເນາະ ເຈົ້າ ບໍ່ວ່າຈະເປັນບົດ report ທະນາຄານໂລກ, ບົດ report ຂອງທະນາຄານພັດທະນາອາຊີ ແລະ ແມ້ກະທັ່ງຂ້າພະເຈົ້າເອງກໍໄດ້ມີໂອກາດໄດ້ເບິ່ງບົດ report ຂອງທາງເບື້ອງທຸລະກິດເອງເນາະ ຕົວຢ່າງວ່າທະນາຄານ ANZ ຈັ່ງຊີ້ ເຮົາເຫັນໄດ້ວ່າຜົນໄດ້ຮັບຂອງມາດຕະການຕ່າງໆທີ່ທາງພີ່ມີນີ້ ເຫັນໄດ້ວ່າມີຜົນສຳເລັດຫຼາຍ ເຂົາເຈົ້າມີພາບທີ່ເປັນທາງບວກຫຼາຍ ລວມທັງ ເຈົ້າ ແມ້ກະທັ່ງສຸດທ້າຍກໍກ່າວເຖິງເລື່ອງຂອງ credit rating ຂອງບາງ agency ກໍຖືວ່າ improve ຂຶ້ນຫຼາຍ ຂ້າພະເຈົ້າເຫັນໄດ້ຢ່າງຈະແຈ້ງເນາະ ຄິດວ່າສັງຄົມກໍເຫັນໄດ້. ແລະ ບັດນີ້ ຕໍ່ຈາກຜົນສຳເລັດດັ່ງກ່າວຫັ້ນເນາະ ທີ່ວ່າທ່ານຮອງຜູ້ວ່າເວົ້າມານັ້ນ ໃນຂັ້ນຕໍ່ໄປເນາະ ຍັງມີສິ່ງທ້າທາຍອັນໃດ? ສົມມຸດວ່າເຮົາເບິ່ງໄປໃນລັກສະນະວ່າ forward looking ນີ້ ຍັງມີອັນໃດທີ່ເປັນ key ເລື່ອງ challenge ທີ່ວ່າຍັງຄິດວ່າທາງນີ້ຍັງຕ້ອງໄດ້ບຸກບືນອີກຕື່ມ ທັງປັດໄຈພາຍນອກພາຍໃນ ແລະ ນອກຈາກ challenge ຫັ້ນ ຂ້າພະເຈົ້າຢາກໃຫ້ທາງທະນາຄານແຫ່ງ ສປປ ລາວ ເວົ້າເຖິງເລື່ອງ opportunity ນຳເນາະ ວ່າມີ key challenge ແລ້ວກະເລື່ອງຂອງໂອກາດເດ້ ບໍ່ວ່າຈະໃນຂະແໜງການເງິນບໍ ຫຼືວ່າໃນ real sector ເນາະ ໃນຂະແໜງເສດຖະກິດຈິງຫັ້ນນະ ມີຄືແນວໃດ? ເຈົ້າ ຢາກໃຫ້ທ່ານຮອງຜູ້ວ່າໃຫ້ ເຈົ້າ ພາບ ໃນຕໍ່ໜ້ານີ້ພວກເຮົາມອງເຫັນເນາະ ທະນາຄານແຫ່ງ ສປປ ລາວ ກໍໄດ້ເກັບກຳຂໍ້ມູນ ວິເຄາະວິໄຈສະພາບ ບໍ່ວ່າພາຍໃນສາກົນ ພື້ນຖານຢູ່ໃນສະພາບສາກົນນີ້ ພວກເຮົາກໍຍັງມອງເຫັນວ່າຍັງມີຄວາມທ້າທາຍສູງ ເພາະວ່າຄວາມບໍ່ແນ່ນອນນີ້ສູງຫຼາຍເນາະ ແລະ ຄວາມຜັນຜວນທາງດ້ານການເມືອງ ການຄ້າ ບັນດາປະເທດມະຫາອຳນາດກໍແມ່ນວ່າຍັງຄາດວ່າຍັງຈະສືບຕໍ່ມີການແຂ່ງຂັນກັນສູງ ທາງດ້ານການຄ້າ ພູມິລັດຖະສາດເນາະ ຍັງມີການຂັດແຍ່ງກັນ. ໃນຂະນະດຽວກັນ ພວກເຮົາກໍມອງເຫັນວ່າທ່າອ່ຽງຂອງການພັດທະນາ ແລະ ການຮ່ວມມືກໍຍັງຈະສືບຕໍ່ມີຄືກັນ ເຈົ້າ ເຖິງວ່າອາດຈະແບ່ງເປັນຫຼາຍຂົ້ວເນາະ. ອັນນີ້ກໍເປັນພາບລວມທີ່ພວກເຮົາເຫັນພາບຫັ້ນ ຊຶ່ງນະໂຍບາຍຕ່າງໆ ທາງດ້ານການເມືອງ, ເສດຖະກິດ, ການເງິນເງິນຕານີ້ ລ້ວນແລ້ວແຕ່ຈະກະທົບໃສ່ຄວາມຜັນຜວນເນາະ ບໍ່ວ່າຈະເປັນລາຄາສິນຄ້າ ຫຼືວ່າຊັບສິນທາງດ້ານການເງິນຕ່າງໆ ຢູ່ໃນຕະຫຼາດການເງິນສາກົນ ຊຶ່ງຈະພາໃຫ້ພື້ນຖານແມ່ນ ເຊັ່ນວ່າການເໜັງຕີງຂອງອັດຕາດອກເບ້ຍພື້ນຖານຂອງບັນດາທະນາຄານກາງປະເທດໃຫຍ່ໆນີ້ ກໍອາດຈະສົ່ງຜົນໃຫ້ຄ່າເງິນຂອງບັນດາປະເທດທີ່ກຳລັງພັດທະນາ ມີການຜັນຜວນຢູ່ພໍສົມຄວນເນາະ. ນອກຈາກນັ້ນຍັງເຫັນພາບທີ່ວ່າສະພາບດິນຟ້າອາກາດທີ່ຍັງຄາດຕວງບໍ່ໄດ້ ເຈົ້າ ເຈົ້າ ຊຶ່ງອາດຈະສ້າງຜົນກະທົບອັນໃຫຍ່ຫຼວງຕໍ່ເສດຖະກິດສັງຄົມຂອງ ບໍ່ວ່າແຕ່ຢູ່ໃນພາກພື້ນກໍຄືສາກົນເນາະ. ຕໍ່ສະພາບດັ່ງກ່າວຫັ້ນ ມາຫຼຽວເບິ່ງ ສປປ ລາວ ຂອງພວກເຮົາ ມີຫຼາຍສິ່ງທີ່ວ່າທ້າທາຍພໍສົມຄວນ ກໍມີກາລະໂອກາດ ເຈົ້າ ໄປຄວບຄູ່ກັນເນາະ. ຢູ່ໃນນີ້ຂ້າພະເຈົ້າມອງເຫັນວ່າພື້ນຖານນີ້ ແມ່ນພວກເຮົາມີທິດຊີ້ນຳຂອງພັກທີ່ໜັກແໜ້ນ ໂດຍສະເພາະແມ່ນວ່າພາຍຫຼັງສິ້ນສຸດກອງປະຊຸມໃຫຍ່ ເຈົ້າ ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກປະຊາຊົນປະຕິວັດລາວນີ້ ເພິ່ນໄດ້ກຳນົດໂຄງການການເມືອງອອກມາ ເນາະ, ລາຍງານການເມືອງ ແລ້ວກະແຜນພັດທະນາເສດຖະກິດສັງຄົມ 5 ປີຄັ້ງທີ 10 ກະໄດ້ໃຫ້ທິດຊີ້ນຳ. ຢູ່ໃນທິດຊີ້ນຳດັ່ງກ່າວນັ້ນ ກະໄດ້ເວົ້າຈະແຈ້ງຊັດເຈນເນາະ ວ່າສະພາບເສດຖະກິດພາຍໃນຂອງພວກເຮົານີ້ ອັນພື້ນຖານລະແມ່ນຄວາມບອບບາງ. ເຈົ້າ. ອັນທີສອງມາກະແມ່ນການບໍລິຫານລັດທີ່ຍັງບໍ່ທັນເຂັ້ມແຂງ. ສິ່ງທ້າທາຍອີກອັນໜຶ່ງກະແມ່ນການສ້າງລັດແຫ່ງກົດໝາຍໃຫ້ມີປະສິດທິພາບ ປະສິດທິຜົນ ເຈົ້າ ເນາະ, ໂຕນີ້ກະຍັງເປັນສິ່ງທ້າທາຍນະ. ແຕ່ວ່າໃນຂະນະດຽວກັນ ພວກເຮົາກໍມອງເຫັນກາລະໂອກາດຫຼາຍ ເຈົ້າ ເນາະ, ບໍ່ວ່າຈະເປັນທາງດ້ານຊັບພະຍາກອນທຳມະຊາດທີ່ພວກເຮົາມີພື້ນຖານຢູ່ແລ້ວ ແລະ ພວກເຮົາກໍມີຊັບພະຍາກອນມະນຸດໃນລະດັບອັນໃດໜຶ່ງ ເຈົ້າ ເນາະ, ເຖິງວ່າອາດຈະຍັງຂາດເຂີນ ຫຼືວ່າຄຸນນະພາບຂອງແຮງງານບໍ່ທັນສູງແທ້ ແຕ່ພື້ນຖານກໍຄືວ່າພວກເຮົາຍັງມີຈຸລັງຕົວນີ້ ເຈົ້າ ຢູ່ໃນລະບົບເສດຖະກິດຂອງພວກເຮົາເນາະ. ຈາກເງື່ອນໄຂຄືດັ່ງກ່າວຫັ້ນ ກະໄດ້ກຳນົດເຈັດຂົງເຂດຂະແໜງການ ອັນເສດຖະກິດປາຍແຫຼມ, ເຊິ່ງວ່າໜຶ່ງໃນຫັ້ນກະຈະມີຂົງເຂດກະສິກຳ ແລະ ການປຸງແຕ່ງຜະລິດ ເຈົ້າ ສິນຄ້າກະສິກຳເນາະ, ອັນນີ້ເປັນບຸລິມະສິດເລີຍ. ຕໍ່ມາພວກເຮົາກະມີພະລັງງານໄຟຟ້າ, ການບໍລິການທ່ອງທ່ຽວເນາະ, ອັນນັ້ນທີສາມ. ສີ່ ກະແມ່ນເວົ້າເຖິງເລື່ອງຂຸດຄົ້ນ ແລະ ຜະລິດແຮ່ທາດ ປຸງແຕ່ງເນາະ ແມ່ນ ປຸງແຕ່ງ. ມັນແຕກຕ່າງຈາກເມື່ອກ່ອນທີ່ພວກເຮົາເນັ້ນໄປເລື່ອງຂຸດຄົ້ນ, ແຕ່ຕອນນີ້ຈະແມ່ນຂຸດຄົ້ນ ແລະ ປຸງແຕ່ງແຮ່ທາດເນາະ. ອັນທີ່ຕໍ່ມາກະແມ່ນພວກເຮົາຍັງມີເງື່ອນໄຂເສດຖະກິດປາຍແຫຼມ ກ່ຽວກັບເລື່ອງການບໍລິການຂົນສົ່ງ ໂລຈິສຕິກ ເຈົ້າ ເຈົ້າ. ອັນນີ້ກະເປັນຂົງເຂດໜຶ່ງ ແລະ ອັນສຸດທ້າຍຫັ້ນທີ່ເພິ່ນເນັ້ນກະແມ່ນວ່າ ເລື່ອງການພັດທະນາເຕັກໂນໂລຊີ ນະວັດຕະກຳຕ່າງໆ ເພື່ອກ້າວໄປສູ່ການສ້າງເສດຖະກິດດິຈິຕອລເນາະ. ເຈົ້າ. ອັນນີ້ແມ່ນກຸ່ມເສດຖະກິດປາຍແຫຼມເຈັດຂົງເຂດ ທີ່ພວກເຮົາເຫັນວ່າເປັນກາລະໂອກາດ ແລະ ການຜະລິດທີ່ເປັນຕ່ອງໂສ້ນີ້ ຖືວ່າເປັນນະໂຍບາຍລວມຂອງລັດຖະບານເລີຍ ເຈົ້າ ໃນຍຸກຂອງການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມ 5 ປີຄັ້ງທີ 10 ນີ້ເນາະ. ຊຶ່ງວ່າຢູ່ໃນນີ້ຫັ້ນ ພວກເຮົານອກຈາກເນັ້ນໃສ່ອັນການຜະລິດເພີ່ມມູນຄ່າສູງ ກໍໝາຍເຖິງວ່າຕ່ອງໂສ້ການຜະລິດນີ້ຈະເລີ່ມເປັນຮູບເປັນຮ່າງ ເຈົ້າ ເນາະ. ເມື່ອກ່ອນພວກເຮົາມີການຜະລິດ ມີການຂຸດຄົ້ນ ອັນນຳໃຊ້ຊັບພະຍາກອນທຳມະຊາດ ແຕ່ຍັງເປັນລັກສະນະກະແຈກກະຈາຍ ເຈົ້າ ບໍ່ທັນເປັນລັກສະນະຕ່ອງໂສ້ ເຈົ້າ ແຕ່ໃນ 5 ປີຕໍ່ໜ້ານີ້ແມ່ນສຸມໃສ່ພັດທະນາເຮັດແນວໃດໃຫ້ມັນເປັນລັກສະນະຕ່ອງໂສ້ ແລະ ບໍ່ສະເພາະແຕ່ຕ່ອງໂສ້ພາຍໃນປະເທດ, ຍັງເປັນຕ່ອງໂສ້ທີ່ເກາະກ່າຍກັບລະບົບຕ່ອງໂສ້ການຜະລິດຂອງສາກົນ ເຈົ້າ ເນາະ. ອັນນີ້ເປັນທັງສິ່ງທ້າທາຍ ແລະ ເປັນທັງກາລະໂອກາດ ເຈົ້າ ທ່ານພູມສະຫວັດ. ເຈົ້າ ເຈົ້າ ຂອບໃຈ. ຂ້າພະເຈົ້າຄິດວ່າສຳຄັນຫຼາຍ ໂຕຄີເວີດເມື່ອກີ້ທີ່ທ່ານຮອງຜູ້ວ່າເວົ້າມາເລື່ອງອັນຊັບພລາຍເຊນ ຫຼືວ່າວາລູເຊນນີ້ນະເນາະ. ເຈົ້າ. ຂ້າພະເຈົ້າກໍໄດ້ຍິນຄືກັນ ສຳຄັນໃນການບິວຊັບພລາຍເຊນຢູ່ພາຍໃນປະເທດ, ແຕ່ໃນຂະນະດຽວກັນ ເຮົາຍັງຕ້ອງເຊື່ອມຈອດກັບຊັບພລາຍເຊນໃນຂົງເຂດ ກໍຄືສາກົນຫັ້ນເນາະ. ກໍຂອບໃຈທີ່ທ່ານໄດ້ໃຫ້ຄຳເຫັນຄືເມື່ອກີ້ນີ້ຜ່ານມານັ້ນ ເຮັດໃຫ້ຕອກຢ້ຳສິ່ງທີ່ຂ້າພະເຈົ້າເວົ້າຕອນຕົ້ນວ່າ ຕອນທີ່ເຮົາລົມກັນຕອນນີ້ ເຈົ້າ ຖືວ່າມັນໄຣທທາຍມິງແທ້ໆ. ແມ່ນ. ເພາະມັນເປັນ ຂ້າພະເຈົ້າຂໍອະນຸຍາດໃຊ້ພາສາອັງກິດໄປນຳ ຄືເຂົາເອີ້ນເທີນນິງພອຍເນາະ. ເພາະວ່າເປັນປາຍສະໄໝຂອງອັນທາງຄະນະບໍລິຫານງານສູນກາງພັກຊຸດກ່ອນເນາະ ຈະເປັນຊຸດໃໝ່ ຄືຄາດວ່າຈະມາໃນປີນີ້. ນອກຈາກນັ້ນລະ ເຮົາກໍເປັນການສິ້ນສຸດການປະຕິບັດແຜນພັດທະນາເສດຖະກິດແຫ່ງຊາດສະບັບທີ 9 ແລະ ເຈົ້າ ສະບັບທີ 10 ໃນຂັ້ນຕໍ່ໄປ. ເຈົ້າ ຂໍຂອບໃຈທ່ານຮອງຜູ້ວ່າສຳລັບຂໍ້ມູນກ່ຽວກັບພາບລວມ. ຂ້າພະເຈົ້າຂໍອະນຸຍາດລົງເລິກຕື່ມອີກໜ້ອຍໜຶ່ງເນາະ ກ່ຽວກັບບາງມາດຕະການທີ່ເປັນລາຍລະອຽດ ໂດຍສະເພາະຢ່າງຍິ່ງທີ່ໃນຂົງເຂດທີ່ແນ່ນອນວ່າສັງຄົມໃຫ້ຄວາມສົນໃຈຫຼາຍ ກໍແມ່ນ ເຈົ້າ ເລື່ອງວຽກງານຄຸ້ມຄອງເງິນຕາຕ່າງປະເທດ ໂດຍສະເພາະຢ່າງຍິ່ງແລ້ວແມ່ນວຽກງານການຄຸ້ມຄອງອັດຕາແລກປ່ຽນນັ້ນ ອັນ ເຈົ້າ ທາງ ທຫຼ ພວກເຮົາໄດ້ເຮັດມາດຕະການຫຍັງຜ່ານມາເນາະ. ເຈົ້າ. ເຈົ້າ. ກໍສັງລວມແລ້ວຫັ້ນ ໃນປີ 2025 ນີ້ເນາະ ທາງດ້ານນະໂຍບາຍເງິນຕານີ້ ເພື່ອຄຸ້ມຄອງເງິນເຟີ້ນີ້ ພວກເຮົາກໍໄດ້ເນັ້ນອັນພື້ນຖານແມ່ນນະໂຍບາຍອັດຕາແລກປ່ຽນ ຊຶ່ງໃນ 2025 ນີ້ ທະນາຄານແຫ່ງ ສປປ ລາວ ໄດ້ສືບຕໍ່ຈັດຕັ້ງປະຕິບັດນະໂຍບາຍອັດຕາແລກປ່ຽນຕາມກົນໄກຕະຫຼາດເນາະ ເຈົ້າ ທີ່ມີການຄຸ້ມຄອງຂອງລັດຫັ້ນ ຊຶ່ງຢູ່ໃນນີ້ກໍໄດ້ດັດປັບຫຼາຍຢ່າງເນາະ ເປັນຕົ້ນແມ່ນພວກເຮົາ ໄດ້ກຳນົດກອບອັດຕາແລກປ່ຽນໃຫ້ແກ່ບັນດາທະນາຄານທຸລະກິດໃນການຈັດຕັ້ງປະຕິບັດຫັ້ນ ກະໄດ້ມີການປັບກອບຈາກທີ່ບວກລົບ 7% ໃນເມື່ອກ່ອນ ມາເປັນບວກລົບ 6.5% ເນາະ. ອັນນີ້ແມ່ນອັນທີໜຶ່ງ. ອັນຕໍ່ມາລະແມ່ນພວກເຮົາກະໄດ້ປັບປຸງກົນໄກການແລກປ່ຽນຊື້ຂາຍເງິນຕາຢູ່ໃນຕະຫຼາດຕ່າງໆເນາະ, ໄດ້ສ້າງດັດຊະນີອັດຕາແລກປ່ຽນ ເພື່ອເປັນຕົວຊີ້ວັດ ເຈົ້າ ໃຫ້ແກ່ສັງຄົມເນາະ. ບາງຄົນກໍຊິຕັ້ງຄຳຖາມວ່າ ເປັນຫຍັງຈຶ່ງຕ້ອງມີດັດຊະນີອັດຕາແລກປ່ຽນ? ບາງປະເທດກໍບໍ່ມີ ເຈົ້າ ຫຼາຍໆປະເທດກໍບໍ່ມີ. ແຕ່ພວກເຮົາມາວິເຄາະວິໄຈແລ້ວເຫັນວ່າ ເນື່ອງຈາກຈຸດພິເສດຂອງ ສປປ ລາວ ນີ້ ພວກເຮົາມັກນຳໃຊ້ເງິນຕາຕ່າງປະເທດຫຼາຍສະກຸນເງິນຕາ ເຈົ້າ ຢູ່ໃນລະບົບເສດຖະກິດ ແລະ ແຕ່ລະມື້ພວກເຮົາຕ້ອງໄດ້ລາຍງານໃຫ້ສັງຄົມຊາບວ່າ ມື້ນີ້ເງິນກີບແຂງຄ່າອ່ອນຄ່າຕໍ່ບາດ ຕໍ່ໂດລາ ຕໍ່ຢວນ ເຈົ້າ ຕໍ່ຫວຽດນາມດົງ ເທົ່ານັ້ນເທົ່ານີ້ ມັນສັບສົນເລີຍເນາະ ເຈົ້າ ສະໝອງເຮົານະ. ແຕ່ເພື່ອພວກເຮົາເອົາມາເປັນດັດຊະນີນີ້ ມັນກໍຄືຊີ້ບອກໃຫ້ເຫັນວ່າ ເງິນກີບຕໍ່ເງິນຕາຕ່າງປະເທດແຕ່ລະສະກຸນຫັ້ນ ໂດຍສະເລ່ຍແລ້ວ ແມ່ນ ມັນເໜັງຕີງຢູ່ ຂຶ້ນລົງຢູ່ເທົ່ານີ້ເປີເຊັນ ເຈົ້າ ມັນກໍຈະເຮັດໃຫ້ ແນວໂນ້ມ ເຫັນທິດທາງ ແນວໂນ້ມ ເຈົ້າ ເຫັນມັນງ່າຍຂຶ້ນວ່າຊັ້ນຊະ ເຈົ້າ ເນາະ. ພວກເຮົາກໍເລີຍຄົ້ນຄວ້າພັດທະນາໂຕນີ້ອອກມາ ເພື່ອໃຫ້ສັງຄົມເຫັນເນາະ. ອັນນັ້ນແມ່ນອັນທີສອງ. ຕໍ່ມາອັນທີສາມ ແມ່ນພວກເຮົາກໍໄດ້ປັບປຸງກົນໄກການແລກປ່ຽນຊື້ຂາຍຢູ່ໃນຕະຫຼາດ ເຈົ້າ ແລກປ່ຽນຊື້ຂາຍເງິນຕາ ຫຼືທີ່ເອີ້ນຫຍໍ້ໆວ່າ LFX ຫັ້ນເນາະ ຊຶ່ງກຳລັງສືບຕໍ່ໄດ້ຮັບການສະໜັບສະໜູນຈາກສັງຄົມ, ບຸກຄົນ, ນິຕິບຸກຄົນ ເຂົ້າມາຊົມໃຊ້ ກໍເຫັນວ່າມີຄວາມຕ້ອງການຫຼາຍ. ເຈົ້າ ສະນັ້ນພວກເຮົາກໍໄດ້ປັບປຸງຫຼາຍຢ່າງ ເປັນຕົ້ນແມ່ນວ່າເປີດການບໍລິການ ຈາກທີ່ວ່າເມື່ອກ່ອນປິດ 2 ໂມງ ມາເປັນ 3 ໂມງບ່າຍເນາະ ແລ້ວກໍໃຫ້ບໍລິການທັງເສົາອາທິດ. ເຈົ້າ ວົງເງິນຊື້ຂາຍກໍໄດ້ຂະຫຍາຍກອບຂຶ້ນສຳລັບບຸກຄົນ, ນິຕິບຸກຄົນ, ແຕ່ວ່າພວກເຮົາກໍໄດ້ເຮັດເປັນມາດຕະຖານວ່າ ເອົາທຽບເທົ່າເປັນເງິນກີບຈຳນວນເທົ່າໃດເນາະ ເຈົ້າ ສຳລັບບຸກຄົນ, ນິຕິບຸກຄົນ. ປາກົດວ່າສຳລັບບຸກຄົນນີ້ກໍ 45 ລ້ານກີບຕໍ່ວັນ ເຈົ້າ ເນາະ. ສຳລັບນິຕິບຸກຄົນກໍປາກົດວ່າ 1 ຕື້ກວ່າ ເຈົ້າ ເນາະ ຫຼາຍກວ່າ 1 ຕື້ ເພື່ອໃຫ້ມັນສາມາດບໍລິການສັງຄົມໄດ້ທົ່ວເຖິງ ໂດຍສະເພາະແມ່ນບັນດານິຕິບຸກຄົນ, ວິສາຫະກິດ, ບໍລິສັດຕ່າງໆ ທີ່ໄປຂໍຊື້ເງິນຕາຕ່າງປະເທດນຳບັນດາທະນາຄານທຸລະກິດ, ແຕ່ບາງຄັ້ງທະນາຄານທຸລະກິດອາດຈະບໍ່ສາມາດສະໜອງໃຫ້ໄດ້ພຽງພໍ. ເຈົ້າ ສະນັ້ນເຂົາເຈົ້າກໍຈະເຂົ້າມາຫາຕະຫຼາດ LFX ເນາະ. ໃນຂະນະດຽວກັນນັ້ນ, ເຖິງວ່າສະພາບອັດຕາແລກປ່ຽນບໍ່ຜັນຜວນຫຼາຍຢູ່ໃນ 2025 ແຕ່ທະນາຄານແຫ່ງ ສປປ ລາວ ກໍຍັງໄດ້ແຊກແຊງ ແລະ ດັດສົມ ເຈົ້າ ວ່າຊັ້ນຊະ ໃນບາງໄລຍະ ແຕ່ເປັນຊ່ວງໄລຍະນ້ອຍໆເນາະ ເພື່ອເຮັດໃຫ້ອັດຕາແລກປ່ຽນນີ້ບໍ່ຜັນຜວນແຮງ, ເຮັດໃຫ້ຜູ້ປະກອບການສາມາດຄາດຄະເນດຳເນີນເຄື່ອນໄຫວທຸລະກິດໄດ້ຄ່ອງຕົວຂຶ້ນ ເຈົ້າ ເນາະ. ອັນນັ້ນກໍຊິເປັນພາບກວ້າງໆກ່ຽວກັບຕະຫຼາດແລກປ່ຽນຊື້ຂາຍເງິນຕາ ເຈົ້າ ເນາະ. ແລ້ວມາສັງລວມແລ້ວ ພວກເຮົາກໍເຫັນວ່າ ພວກເຮົາໃນລະບົບເສດຖະກິດຂອງພວກເຮົານີ້ມີສາມຕະຫຼາດໃຫຍ່ແລກປ່ຽນຊື້ຂາຍເງິນຕາ. ເຈົ້າ ອັນພື້ນຖານລະຍັງແມ່ນຕະຫຼາດແລກປ່ຽນເງິນຕາລະຫວ່າງທະນາຄານທຸລະກິດກັບລູກຄ້າຂອງຕົນ, ຊຶ່ງຕະຫຼາດນີ້ກວມເອົາວົງເງິນໃນແຕ່ລະມື້ແຕ່ລະເດືອນຫັ້ນ ປະມານ 60 ຫາ 70 ເປີເຊັນພຸ້ນນະ. ເຈົ້າ ເຈົ້າ ໂວລຸ່ມ ໂວລຸ່ມສູງ ສູງຫຼາຍເນາະ ສູງເນາະ. ເຈົ້າ ສະນັ້ນ ແຕ່ວ່າປະຊາຊົນຜ່ານມາບໍ່ຄ່ອຍໄດ້ຮັບຂໍ້ມູນໂຕນີ້ ກໍເລີຍບໍ່ຮູ້ ກໍເລີຍເຫັນແຕ່ພາບຕະຫຼາດມືດ. ເຈົ້າ ເຈົ້າ ກໍເລີຍເວົ້າວ່າຕະຫຼາດມືດນີ້ເປັນຜູ້ສະໜອງບໍລິການໃຫ້, ແຕ່ຄວາມຈິງບໍລິສັດໃຫຍ່ໆລະແມ່ນເຂົ້າຊື້ເງິນຕາຕ່າງປະເທດ ເຈົ້າ ກັບທະນາຄານທຸລະກິດເນາະ. ລອງອັນດັບລົງມາກໍຊິແມ່ນຕະຫຼາດລະຫວ່າງທະນາຄານທຸລະກິດດ້ວຍກັນ ເຈົ້າ ທີ່ເຂົາເຈົ້າຊື້ຂາຍແລກປ່ຽນເງິນຕາຕ່າງປະເທດດ້ວຍກັນ. ພວກເຮົາມີແພລັດຟອມສະເພາະ ເປັນອີເລັກໂທນິກເນາະ ຄັນຊິເວົ້າກໍເພື່ອກ້າວໄປສູ່ດິຈິຕອລນັ້ນແຫຼະ. ເຈົ້າ ຢູ່ໃນທະນາຄານກາງ ບໍລິການໃຫ້ບັນດາທະນາຄານທຸລະກິດ ຊຶ່ງບຸກຄົນ ນິຕິບຸກຄົນທົ່ວໄປຈະບໍ່ເຫັນພາບນີ້. ເຈົ້າ ເນາະ. ອັນນີ້ກໍຊິກວມເອົາອັດຕາສ່ວນຢູ່ປະມານ 10 ເປີເຊັນເນາະ. ຖັດຈາກນັ້ນກໍຊິແມ່ນການບໍລິການຂອງ LFX ເນາະ. ເຈົ້າ ແຕ່ LFX ນີ້ກະເປີເຊັນນີ້ບໍ່ໄດ້ສູງເນາະ ບໍ່ເຖິງ 10. ເຈົ້າ ບາງຄັ້ງກໍຢູ່ປະມານ 5-6 ເປີເຊັນ ແລ້ວແຕ່ມື້ເນາະ. ແຕ່ວ່າສິ່ງສຳຄັນກໍຄື ເຂົາເຈົ້າໃຫ້ຂໍ້ມູນທີ່ໂປ່ງໃສ. ເຈົ້າ. ແພລດຟອມໂຕນີ້ແມ່ນໃຫ້ຂໍ້ມູນກ່ຽວກັບອັດຕາແລກປ່ຽນ, ການຊື້ຂາຍ ໃຫ້ແກ່ປະຊາຊົນນັ້ນ ແປວ່າທັນການ on real time. ເຈົ້າ. ເນາະ. ອັນນີ້ແມ່ນນະໂຍບາຍອັດຕາແລກປ່ຽນ. ເຈົ້າ. ຄຽງຄູ່ກັນນັ້ນ ເພື່ອຄວບຄຸມເງິນເຟີ້ໃນປີ 2025 ທະນາຄານແຫ່ງ ສປປ ລາວ ຍັງໄດ້ເອົາໃຈໃສ່ຄວບຄຸມປະລິມານເງິນເນາະ. ຊຶ່ງໃນການຄວບຄຸມປະລິມານເງິນນີ້ ພວກເຮົາກໍໄດ້ໃຊ້ຫຼາຍເຕັກນິກ ວ່າຊັ້ນຊະ ທາງດ້ານວິຊາສະເພາະ. ອັນພື້ນຖານແມ່ນພວກເຮົາພະຍາຍາມຄວບຄຸມສະພາບຄ່ອງທາງດ້ານເງິນຕາຂອງບັນດາທະນາຄານທຸລະກິດ ໃຫ້ມັນຢູ່ໃນລະດັບທີ່ເໝາະສົມກັບສະພາບການເຄື່ອນໄຫວຂອງເຂົາເຈົ້າ. Demand supply matching. ແມ່ນແລ້ວ. ເຈົ້າ. ຖ້າເຂົາເຈົ້າມີສະພາບຄ່ອງເງິນຕາເຫຼືອຫຼາຍ, ພວກເຮົາສັງເກດເຫັນວ່າ ເຂົາເຈົ້າບໍ່ໄດ້ໃຊ້ໄປປ່ອຍສິນເຊື່ອເທື່ອໄລຍະນີ້. ພວກເຮົາກໍມີທາງເລືອກໃຫ້ເຂົາເຈົ້າເຂົ້າມາຊື້ພັນທະບັດຂອງທະນາຄານແຫ່ງ ສປປ ລາວ, ຊຶ່ງພວກເຮົາມີຂາຍນັບຕັ້ງແຕ່ 7 ວັນ, 1 ເດືອນ, 3 ເດືອນ, 6 ເດືອນ. ເຈົ້າ. ຈະເປັນເຄື່ອງມືໃຫ້ທະນາຄານທຸລະກິດໝູນສະພາບຄ່ອງໂຕເອງ. ບໍລິຫານສະພາບຄ່ອງໄດ້ເປັນເຄື່ອງມື. ແມ່ນ. ເຈົ້າ. ປີ 2022-23 ນັ້ນ ເຄື່ອງມືໂຕນີ້ຂອງພວກເຮົາບໍ່ທັນມີປະສິດທິຜົນ. ສະນັ້ນ ທະນາຄານທຸລະກິດເງິນກໍຊິໄຫຼອອກສູ່ນອກລະບົບ. ອໍ ຄັນຂ້ອຍບໍ່ປ່ອຍສິນເຊື່ອ ບາງເທື່ອຂ້ອຍກໍໄປຊື້ເງິນຕາ. ສົມມຸດຈັ່ງຊີ້. ເຈົ້າ. ເກັງກຳໄລນຳເງິນຕາເນາະ, ແຕ່ອັນນັ້ນມັນກໍເປັນອັນພື້ນຖານການດຳເນີນທຸລະກິດຂອງບັນດາທະນາຄານທຸລະກິດ. ເຈົ້າ. ເນາະ ຍ້ອນວ່າເຂົາເຈົ້າບໍ່ມີທາງໄປ. ແມ່ນ. ແຕ່ປັດຈຸບັນນີ້ພວກເຮົາມີເຄື່ອງມືໂຕນີ້ໃຫ້ ເຂົາເຈົ້າກໍເຂົ້າມາເຄື່ອນໄຫວຢູ່ໃນເຄື່ອງມືໂຕນີ້ ເຮັດໃຫ້ພວກເຮົາເຫັນຂໍ້ມູນ ແລະ ສາມາດເບິ່ງລະດັບສະພາບຄ່ອງຂອງທະນາຄານທຸລະກິດໄດ້ດີຂຶ້ນເນາະ. ເຈົ້າ. ອັນຕໍ່ມາກໍແມ່ນການປະສານສົມທົບກັບກະຊວງການເງິນໃນການຈັດຕັ້ງປະຕິບັດນະໂຍບາຍການເງິນຂອງເພິ່ນ. ໂອເຄ. ໂດຍສະເພາະແມ່ນການອັນບໍລິຫານລາຍຮັບງົບປະມານເນາະ. ແຕ່ລະມື້ນີ້ມີປະຊາຊົນມາຊຳລະອັນງົບປະມານ ບໍ່ວ່າເປັນອາກອນປະເພດໃດປະເພດໜຶ່ງ ຫຼື ພາສີຕ່າງໆ ໃຫ້ລັດນີ້ ມີເງິນໄຫຼເຂົ້າບັນຊີຂອງກະຊວງການເງິນທຸກມື້ເນາະ. ພວກເຮົາຊ່ວຍກະຊວງການເງິນບໍລິຫານກ້ອນເງິນກ້ອນນີ້ນີ້ ໃຫ້ມັນຢູ່ບ່ອນໜຶ່ງສະເພາະທີ່ຂຶ້ນກັບທະນາຄານແຫ່ງ ສປປ ລາວນີ້. ເຈົ້າ. ແລ້ວພວກເຮົາເອີ້ນຕົວຫຍໍ້ນັ້ນວ່າແມ່ນ TSA ເນາະ. ແມ່ນບໍ່? Treasury Single Account ແມ່ນ. ເຈົ້າ. ສາມາດສັງລວມຢູ່ກັບທະນາຄານກາງ. ສະນັ້ນກໍເຮັດໃຫ້ລັດຖະບານນີ້ສາມາດເກັບກຳງົບປະມານລາຍຮັບຂອງຕົວເອງໄດ້ on real time. ເຈົ້າ. ແຕ່ລະມື້ພໍສິ້ນສຸດໂມງລັດຖະການ ກໍຮູ້ເລີຍໂລດວ່າມື້ນີ້ມີລາຍຮັບໄຫຼເຂົ້າງົບປະມານເທົ່າໃດ. ເຈົ້າ. ເນາະ. ສະນັ້ນ ອັນນີ້ເປັນພາບໃຫຍ່ທີ່ວ່າພວກເຮົາຈັດຕັ້ງປະຕິບັດ. ແຕ່ນອກເໜືອຈາກນັ້ນ ພວກເຮົາກໍໄດ້ໃຊ້ເຄື່ອງມືອັດຕາແລກປ່ຽນພື້ນຖານຂອງທະນາຄານແຫ່ງ ສປປ ລາວເນາະ. ຊຶ່ງໃນປີ 2025 ນີ້ ພວກເຮົາກໍໄດ້ດັດປັບອັດຕາແລກປ່ຽນນີ້ຫຼຸດລົງ ອີງໃສ່ວ່າອັດຕາດອກເບ້ຍພື້ນຖານນີ້ຫຼຸດລົງສີ່ຄັ້ງເນາະ. ໂອ້. ຕາມທ່າອ່ຽງທີ່ວ່າອັດຕາເງິນເຟີ້ເຮົາກໍມີທ່າອ່ຽງຫຼຸດລົງ. ເຈົ້າ. ການຫຼຸດລົງແບບຊີ້ກໍສະແດງວ່າ ບອກໃຫ້ສັງຄົມຮູ້ວ່າ ຕອນນີ້ຂ້ອຍປ່ອຍຍານລະ ທະນາຄານທຸລະກິດກໍຈະປ່ອຍສິນເຊື່ອໄດ້ຫຼາຍຂຶ້ນ. ພ້ອມທີ່ຈະອັດ ອັດເງິນເຂົ້າສູ່ລະບົບເສດຖະກິດ. ເຈົ້າ. ເຈົ້າ. ອັນນັ້ນແມ່ນມາດຕະການພື້ນຖານທີ່ພວກເຮົາໄດ້ຈັດຕັ້ງປະຕິບັດ ເພື່ອຄວບຄຸມເງິນເຟີ້ ໄປຄວບຄູ່ກັບອີກໜຶ່ງນະໂຍບາຍ ແມ່ນນະໂຍບາຍຄຸ້ມຄອງເງິນຕາຕ່າງປະເທດ. ເຈົ້າ. ເນາະ ຊຶ່ງພວກເຮົາກໍໄດ້ສືບຕໍ່ຈັດຕັ້ງປະຕິບັດນະໂຍບາຍຄຸ້ມຄອງລາຍຮັບຈາກການສົ່ງອອກຂອງຜູ້ປະກອບການຕ່າງໆ, ຄຸ້ມຄອງການອັນບັນດາວິສາຫະກິດທີ່ນຳເຂົ້າສິນຄ້າ ໃຫ້ມາລົງທະບຽນ ໃຫ້ມາລາຍງານເນາະ. ກໍລະບອບລາຍງານນີ້ປັບປຸງດີຂຶ້ນ. ຄຽງຄູ່ກັນນັ້ນກໍມີການຄຸ້ມຄອງລາຍຮັບຂອງບັນດາຜູ້ລົງທຶນຕ່າງປະເທດ ຫຼືວ່າ FDI ນີ້ໄດ້ດີຂຶ້ນກວ່າເກົ່າ, ກໍຄືວ່າເວລາເຂົາເຈົ້ານຳທຶນເຂົ້າມາຖອກທຶນຈົດທະບຽນ ກະພວກເຮົາກໍຈະໄດ້ຮັບລາຍງານ. ເຈົ້າ. ເວລາເຂົາເຈົ້ານຳທຶນເຂົ້າມາ ເງິນກູ້ຢືມຕ່າງໆ ເຂົາເຈົ້າກໍມາຂໍອະນຸຍາດ ເຮັດໃຫ້ພວກເຮົາເກັບກຳສະພາບການໄຫຼເຂົ້າໄຫຼອອກເງິນຕາຕ່າງປະເທດ ຢູ່ໃນລະບົບເສດຖະກິດຂອງພວກເຮົານີ້ໄດ້ດີຂຶ້ນ. ເຈົ້າ. ສະນັ້ນ ສັງລວມແລ້ວ ລວມກັນທັງໝົດນີ້ ຊ່ວຍໃຫ້ທະນາຄານແຫ່ງ ສປປ ລາວ ສາມາດຄວບຄຸມອັດຕາເງິນເຟີ້ໃຫ້ຫຼຸດລົງໃນລະດັບທີ່ຖືວ່າສູງພໍສົມຄວນ. ເຈົ້າ, ຖືວ່າຈາກສອງຕົວເລກເປັນໜຶ່ງຕົວເລກ. ຖືວ່າກໍເປັນຜົນສຳເລັດທີ່ສຳຄັນຫຼາຍ ຕາມບັນລຸຕາມທີ່ສະພາແຫ່ງຊາດເພິ່ນໄດ້ຮັບຮອງ. ເຈົ້າ. ເຈົ້າ. ຖ້າຈະເວົ້າແບບສະຫຼຸບຫຍໍ້ໆ ກໍຄື ຂ້າພະເຈົ້າເຫັນໄດ້ເລີຍວ່າ ທະນາຄານກາງຖືວ່າຫຍັບເຂົ້າໃກ້ໂຕກະແສເງິນຫັ້ນຫຼາຍຂຶ້ນ ເຮັດໃຫ້ພວກເຮົາຮູ້ກະແສຂອງເງິນຫັ້ນມີເທົ່າໃດ ມັນໄປໃສ ແລະ ເລື່ອງອັນແນວໂນ້ມທິດທາງຂອງມັນ ເມື່ອເຮົາຮູ້ແນວນັ້ນ ເຮົາຈະສາມາດວາງມາດຕະການທີ່ຮັດກຸມໃຫ້ເນາະ. ເຈົ້າ. ລວມທັງເລື່ອງ liquidity ຢູ່ໃນອັນ banking sector ແມ່ນ ເຊິ່ງຫຼາຍທ່ານທີ່ບໍ່ໄດ້ຢູ່ໃນຂະແໜງການເງິນ ອາດຈະບໍ່ຮູ້ຄວາມສຳຄັນຂອງເລື່ອງ liquidity ນີ້ສຳຄັນຫຼາຍ ເພາະວ່າເປັນໝາກຫົວໃຈຂອງການບໍລິຫານເງິນເນາະ. ເຈົ້າ. ເວົ້າງ່າຍໆ ຄືທ່ານເວົ້າວ່າ ໄດ້ມີການໃຫ້ທາງເລືອກເຂົາເຈົ້າ ໂດຍພາຍໃຕ້ການເບິ່ງແຍງຂອງເຮົາເນາະ ການເຮັດໃຫ້ເຮົາຮູ້. ຂ້າພະເຈົ້າຂໍແວະຕົວອັນ LFX ນີ້ໜ້ອຍໜຶ່ງ ໃນຖານະ ເຈົ້າ ທີ່ຕົວເອງກໍເປັນອັນຜູ້ຊົມໃຊ້ວ່າຊັ້ນຊະເນາະ ເຫັນໄດ້ຕົວຈິງເລີຍວ່າປະໂຫຍດຂອງມັນຫັ້ນ ອັນ keyword ອັນໜຶ່ງທີ່ທ່ານຮອງຜູ້ວ່າເວົ້າມາເມື່ອກີ້ນີ້ເນາະ ແມ່ນອັນເລື່ອງຂອງ transparent. ແມ່ນ. ເພາະວ່າທີ່ຈິງແລ້ວ ອັນການແກ້ໄຂບັນຫາເລື່ອງຂອງການຊື້ຂາຍ ບໍ່ແມ່ນແຕ່ຊື້ຂາຍອັນເງິນຕາ ຫຼືວ່າແມ້ກະທັ່ງ commodity ທຸກປະເພດສິນຄ້າ ຖືກຕ້ອງ ຖ້າມັນມີຄວາມໂປ່ງໃສ ມີ transparent ການຕັດສິນໃຈລະຫວ່າງຄູ່ຄ້າມັນຈະງ່າຍຂຶ້ນ. ແມ່ນ. ເຊິ່ງຂ້າພະເຈົ້າກໍເຫັນໄດ້ ແລະ ກໍສັງເກດວິວັດທະນາການ LFX ນີ້ ຂ້າພະເຈົ້າຄິດວ່າເຮົາມາຖືກທາງ. ນອກຈາກວ່າໃຫ້ຄວາມສະດວກຂອງຜູ້ຊື້ຜູ້ຂາຍ ຜູ້ຕ້ອງການເນາະ ແລ້ວກໍຜູ້ມີເຫຼືອວ່າຊັ້ນຊະເນາະ ໃນການທີ່ວ່າຈະໄດ້ຮັບເຂົ້າເຖິງເງິນຕານີ້ໄດ້ໄວຂຶ້ນ real time ຂຶ້ນ. ເຈົ້າ. ທະນາຄານກາງເອງກໍໄດ້ຂໍ້ມູນຈາກຕົວນັ້ນ. ຖືກຕ້ອງ. ເນາະ ແຕ່ລະມື້ເຮົາຈະເຫັນແນວໂນ້ມຂອງມັນ ການຊື້ການຂາຍ ແລ້ວກໍອັນທີ່ສຳຄັນ ຂ້າພະເຈົ້າຄິດວ່າເປັນເບສິກຂອງນັກເສດຖະສາດທັງໝົດ ກໍຄືເລື່ອງ price discovery ນີ້ເນາະ ເອື້ອຍເນາະ. ແມ່ນ ແມ່ນ. ຄືຜ່ານມາບາງທີເຮົາໄປຢູ່ໃນຕະຫຼາດມືດແມ່ນຫຍັງຫຼາຍ ຜູ້ເຄາະກັບຜູ້ນັ້ນຜູ້ນີ້ຜູ້ໃດ ດຽວນີ້ນີ້ຜູ້ຊື້ຜູ້ຂາຍສາມາດມາເຈີກັນໂດຍກົງ ໂດຍນຳໃຊ້ເຕັກໂນໂລຊີ. ຂ້າພະເຈົ້າຄິດວ່າຕົວນີ້ກໍຂໍອະນຸຍາດຍ້ອງດອກນະ. ເຈົ້າ. ໃນເງື່ອນໄຂຕົວນີ້ນີ້ ຂອບໃຈ ຖືວ່າຊົມເຊີຍ ແລະ ຫວັງວ່າຈະມີການພັດທະນາສືບຕໍ່ ຄືທ່ານຮອງຜູ້ວ່າເວົ້າມາເນາະວ່າ ເຮົາເຮັດໄປນຳ ແລ້ວກໍຮຽນຮູ້ໄປນຳ ປັບໄປນຳ. ຖືກຕ້ອງ. ຄືຄວາມຕ້ອງການມັນຫຼາຍຂຶ້ນ ເຮົາກໍຕ້ອງໄດ້ຂະຫຍາຍ ແລ້ວກໍຕ້ອງມີການປັບນັ້ນປັບນີ້. ຂ້າພະເຈົ້າຄິດວ່າຊົມເຊີຍ ເຈົ້າ ຖືວ່າອັນນີ້ຖືວ່າເປັນຕົວຈິງເລີຍເນາະ. ບັດນີ້ຂ້າພະເຈົ້າຢາກກັບຂຶ້ນມາເວົ້າເລື່ອງກ່ຽວກັບທີ່ທ່ານຮອງຜູ້ວ່າໄດ້ປະໄວ້ເນາະ ໃນເລື່ອງຂອງເລື່ອງດິຈິຕອລຫັ້ນ ແລ້ວກໍເລື່ອງຂອງອັນການຮ່ວມມືຫັ້ນເນາະ. ຂ້າພະເຈົ້າຄິດວ່າເລື່ອງ ຖ້າວ່າຈະເສີມຕື່ມ ມີຫຍັງເສີມຕື່ມເລື່ອງດິຈິຕອລ ຫຼືວ່າກ່ຽວກັບເລື່ອງຂອງ supply chain ຫັ້ນເນາະ ເພາະວ່າຄັນ supply chain ເວົ້າເຖິງ supply chain ນອກຈາກທາງເຮົາແລ້ວ ກໍຕ້ອງທາງຕ່າງປະເທດນຳຫັ້ນ ກໍເລີຍວ່າບາງທີກໍຖ້າໃຫ້ອັນນ່າ ຂໍ້ມູນກ່ຽວກັບການຮ່ວມມືຂອງທະນາຄານກາງ ກໍຄືຂອງ ສປປ ລາວ ກັບບັນດາປະເທດຄູ່ຄ້າ ລວມທັງບັນດາປະເທດໃນຂົງເຂດ ໂດຍສະເພາະແມ່ນອາຊຽນ ພວກເຮົານີ້ ພວກເຮົາມີຄືແນວໃດ? ຂໍລົງໃນລາຍລະອຽດຕໍ່ຄຳຖາມທ່ານ ເຈົ້າ ພົງສະຫວັນເລີຍເນາະ. ສຳລັບການຮ່ວມມືກັບອາຊຽນໃນປີ ຮ່ວມມືສາກົນວ່າຊັ້ນຊະ ເຈົ້າ ໂດຍລວມ ໃນປີ 2025 ນີ້ ທຫລ ກໍໄດ້ສົມທົບກັບຫຼາຍພາກສ່ວນເນາະ ກັບຫຼາຍອົງການຈັດຕັ້ງທາງດ້ານການເງິນສາກົນ ທີ່ຕົນເອງທັງເປັນສະມາຊິກເນາະ ແລ້ວກະທັງທີ່ເປັນຜູ້ເຂົ້າຮ່ວມໂຄງການຕ່າງໆເນາະ ໂດຍສະເພາະກັບບັນດາປະເທດອາຊຽນນີ້ ພາຍຫຼັງທີ່ ສປປ ລາວ ສຳເລັດພາລະບົດບາດໜ້າທີ່ຂອງຕົນເອງໃນປີ 2024 ອັນເປັນເຈົ້າພາບຈັດກອງປະຊຸມລະດັບຜູ້ວ່າການກັບລັດຖະມົນຕີການເງິນອາຊຽນແລ້ວ, ພວກເຮົາກໍໄດ້ສືບຕໍ່ໃນປີ 2025 ແລະ ໃນການຮ່ວມມືຫຼາຍຝ່າຍນີ້ ອັນພົ້ນເດັ່ນທີ່ສຸດຊິແມ່ນກຳລັງປຶກສາຫາລືກັນ ແລະ ກະສຳເລັດໃໝ່ໆ ແມ່ນໂຄງການເອີ້ນວ່າ ອາຊາ ເນາະ ທີ່ຫຍໍ້ໆ ແປໂຕເຕັມກະຊິແມ່ນໂຄງການ ASEAN Swap Arrangement ຫຼືວ່າເປັນການສ້າງເຄື່ອງມືກົນໄກໃຫ້ກູ້ຢືມເຊິ່ງກັນແລະກັນ ເຈົ້າ ແລກປ່ຽນເງິນຕານີ້ເນາະ ລະຫວ່າງທະນາຄານກາງຂອງບັນດາປະເທດອາຊຽນ. ອັນທີສອງກະຊິແມ່ນປັບປຸງກົນໄກການກູ້ຢືມທີ່ເອີ້ນວ່າໂຄງການບຸກເບີກຊຽງໃໝ່ບໍ? ເຈົ້າ. CMIM ເນາະ ຊຽງໃໝ່ Multilateral Initiative ນີ້ ທີ່ວ່າໄດ້ປັບປຸງກົນໄກການກູ້ຢືມເຊິ່ງກັນແລະກັນນີ້ໃຫ້ມັນຄ່ອງຕົວ ໃຫ້ມັນງ່າຍສະດວກຂຶ້ນ. ເວລາປະເທດໃດໜຶ່ງມີຄວາມສຸກເສີນ ເຊັ່ນຕົວຢ່າງວ່າ ຄັງສຳຮອງເງິນຕາຕ່າງປະເທດບໍ່ພຽງພໍ ຂາດເງິນຕາຕ່າງປະເທດໃນການເຄື່ອນໄຫວຊຳລະການຄ້າ ການລົງທຶນກັບຕ່າງປະເທດ ແມ່ນ ຫຼືວ່າຄັນເວົ້າອີກຢ່າງໜຶ່ງ ແມ່ນສະຖຽນລະພາບທາງດ້ານມະຫາພາກເງິນຕາຫັ້ນບໍ່ໜັກແໜ້ນຫັ້ນແຫຼະ. ແມ່ນສາມາດເຂົ້າຫາເຄື່ອງມືໂຕນີ້ຂອງບັນດາປະເທດອາຊຽນໄດ້. ແບັກອັບ ວ່າຊັ້ນຊະ ຄ້າຍໆ ແບັກອັບ ເຈົ້າ. ແມ່ນ ແຕ່ວ່າໃນໄລຍະຜ່ານມາ ໃນໄລຍະທີ່ພວກເຮົາຈັດຕັ້ງປະຕິບັດວາລະແຫ່ງຊາດແກ້ໄຂຄວາມຫຍຸ້ງຍາກທາງດ້ານເສດຖະກິດ ການເງິນ ເງິນຕາ ພວກເຮົາກໍຍັງບໍ່ທັນໄດ້ເຂົ້າຫາເຄື່ອງມືພວກນີ້ເທື່ອເນາະ. ເຈົ້າ ແຕ່ວ່າມັນມີໄວ້ແລ້ວແມ່ນດີ ຕ້ອງມີໄວ້ເລີຍດີ ມີໄວ້ດີທີ່ສຸດເນາະ ຫັ້ນນະ. ແລະ ນອກຈາກນັ້ນກະພວກເຮົາຍັງຮ່ວມມືກັບອົງການຈັດຕັ້ງສາກົນ ເຊັ່ນວ່າ ທະນາຄານໂລກ, ກອງທຶນສາກົນ IMF ແລ້ວກະ IFC ມີອົງການເອີ້ນວ່າເປັນການກອບການຮ່ວມມືຂອງບັນດາທະນາຄານກາງຂອງໃນທະວີບອາຊີນີ້ເນາະ ເອີ້ນວ່າ SEACEN ຫັ້ນ ລ້ວນແລ້ວແຕ່ເປັນການຮ່ວມມືທາງດ້ານເຕັກນິກວິຊາການ. ເຈົ້າ. ພວກເຮົາໄດ້ຮັບການຊ່ວຍເຫຼືອຈາກ IMF ໃນການອັນທີ່ວ່າສອນໃຫ້ພະນັກງານພວກເຮົາຮູ້ຈັກສ້າງອັນໂມເດວຕ່າງໆ ເພື່ອວິເຄາະສະພາບຄ່ອງຂອງບັນດາທະນາຄານທຸລະກິດ. ເຈົ້າ. ນຳໃຊ້ເຄື່ອງມືອັດຕາດອກເບ້ຍເນາະ ເຮັດແນວໃດໃຫ້ອັດຕາດອກເບ້ຍນີ້ເຄື່ອນໄຫວມີປະສິດທິພາບ ປະສິດທິຜົນເນາະ. ໃນປີ 2026 ນີ້ກໍແມ່ນຊິເປີດໂຄງການຮ່ວມມືທາງດ້ານເຕັກນິກວິຊາການໃໝ່ກັບ IMF ຕິດພັນກັບການເບິ່ງສະພາບສະຖຽນລະພາບຂອງບັນດາທະນາຄານທຸລະກິດ. ເຈົ້າ. ພວກເຮົາກໍຈະໄດ້ປະເມີນຄືນວ່າການເຄື່ອນໄຫວຂອງທະນາຄານທຸລະກິດທັງໝົດຫັ້ນ ປັດຈຸບັນນີ້ຢູ່ໃນກອບທີ່ມີຄວາມຮັບປະກັນຄວາມໝັ້ນຄົງບໍ່. ເຈົ້າ. ໃນໄລຍະຜ່ານມາກໍໄດ້ຮັບການຮ່ວມມືຈາກທະນາຄານໂລກ ໃນການສ້າງບັນດາຕົວຊີ້ວັດຕ່າງໆ ທີ່ເອີ້ນວ່າ Soundness Financial Indicator ເຈົ້າ ເນາະ. ພວກນີ້ກໍມີຫຼາຍຕົວຊີ້ວັດ ຂ້າພະເຈົ້າເອງກໍຍັງສັບສົນຢູ່ ເພາະມັນມີເຖິງ 50-80 ຕົວຊີ້ວັດເນາະ ທີ່ມາເບິ່ງ ລະບົບອັນນີ້ early warning ຫັ້ນບໍ່ເອື້ອຍ ຫຼືວ່າເລື່ອງຂອງ ຕ່າງກັນອີກ ຕ່າງກັນອີກເນາະ. ຕ່າງກັນອີກ. ເຈົ້າ. Early warning ແມ່ນລະບົບໜຶ່ງອີກ stress testing ແມ່ນລະບົບໜຶ່ງອີກ. ເຈົ້າ. ແຕ່ທັງໝົດທັງມວນນີ້ແມ່ນເອົາມາກວດສຸຂະພາບຂອງບັນດາທະນາຄານທຸລະກິດວ່າ ມີໄຂ້ຫວັດບໍ່ ມີໄຂ້ຍຸງໃຫຍ່ບໍ່ ອີ່ຫຍັງປະມານນີ້ເນາະ. ແລ້ວກະອັນ stress testing ນີ້ມັນຈະບອກໃຫ້ເຮົາຮູ້ວ່າ ລະບົບທະນາຄານທຸລະກິດນີ້ອາດຈະເກີດມີສິ່ງທີ່ບໍ່ສະຖຽນລະພາບ ຫຼື ມີບັນຫາໃນລະກອບຂອງລະບົບຫຼືບໍ່. ເຈົ້າ. ເນາະ ບໍ່ໄດ້ເບິ່ງສະເພາະທະນາຄານໃດໜຶ່ງ. ເຈົ້າ. ແຕ່ຕົວຊີ້ວັດຕ່າງໆຫັ້ນສາມາດວິເຄາະໄດ້ສະພາບຂອງແຕ່ລະທະນາຄານທຸລະກິດເລີຍເນາະ. ສະນັ້ນ ມີຫຼາຍໂຄງການທີ່ວ່າພວກເຮົາຮ່ວມມືກັບສາກົນ ລວມທັງການກໍ່ສ້າງບຳລຸງພະນັກງານບຸກຄະລາກອນຂອງທະນາຄານແຫ່ງ ສປປ ລາວ ດ້ວຍ. ໃນປີ 2025 ຕິດພັນກັບການພັດທະນາອັນລະບົບເງິນຕາດິຈິຕອນນີ້ ພວກເຮົາກໍໄດ້ເນັ້ນໃສ່ການຊຳລະສະສາງ ໂດຍສະເພາະແມ່ນການຊຳລະຂ້າມແດນ ຊຶ່ງວ່າພວກເຮົາໄດ້ສຳເລັດການຈັດຕັ້ງປະຕິບັດການຊຳລະຍ່ອຍທີ່ໃຊ້ໂທລະສັບມືຖືຂອງພວກເຮົາວ່າຊັ້ນຊະ. ເຈົ້າ. ແຕ່ໂຕນີ້ເຮົາໄດ້ພັດທະນາຕໍ່ຍອດໄປວ່າ ສາມາດໃຊ້ໂທລະສັບມືຖືເຮົາ ໃຊ້ເງິນໃນບັນຊີເຮົານີ້ແຫຼະ ທີ່ເປັນບັນຊີເງິນກີບນີ້ ໄປສະແກນເວລາເຮົາອອກໄປອັນຕ່າງປະເທດ. ເຈົ້າ. ເນາະ ກະມີສຳເລັດກັບປະເທດໄທ ປະເທດຫວຽດນາມ ສຳເລັດເບື້ອງຕົ້ນເນາະ ກັບ ສປ ຈີນ ກະເບື້ອງຕົ້ນກຳລັງຢູ່ໃນໄລຍະພັດທະນາລະບົບເຕັກໂນໂລຊີ ເພື່ອຈູນເຂົ້າກັນໃຫ້ມັນເຊື່ອມກັນ. ທີ່ສຳເລັດໄປທັງສອງເບື້ອງ ກໍຄືລາວໄປສະແກນຕ່າງປະເທດ ຕ່າງປະເທດມາສະແກນລາວນີ້ ກໍຊິມີກຳປູເຈຍ ທີ່ພວກເຮົາສຳເລັດໄປແລ້ວ ແລ້ວກໍໄດ້ຕິດຕາມວົງເງິນການຊຳລະສະສາງລະຫວ່າງປະເທດ ພວກເຮົາທາງດ້ານເຕັກນິກເອີ້ນວ່າ ອັນນີ້ເປັນການຊຳລະຍ່ອຍຂ້າມແດນ. ເຈົ້າ. ເນາະ ຖືວ່າສຳເລັດກັບກຳປູເຈຍ ກັບປະເທດໄທ. ເຈົ້າ. ສອງເບື້ອງນີ້ແມ່ນທັງຂາໄປຂາກັບ two way ເລີຍ. ເຈົ້າ. ເນາະ ແຕ່ສຳລັບຫວຽດນາມກັບ ສປ ຈີນ ນີ້ ປັດຈຸບັນນີ້ຍັງໄດ້ແຕ່ຂາໜຶ່ງ ກໍຄືເຂົາເຈົ້າມາສະແກນເຮົາ. ໂອເຄ. ເຮົາໄປສະແກນເຂົາເຈົ້ານີ້ ຕ້ອງໄດ້ປະມານປີ 2026 ນີ້. ເຈົ້າ. ໄດ້ພັດທະນາໄປເທື່ອລະຂັ້ນຕອນເນາະ. ອັນນີ້ກໍເປັນ digital payment ເຈົ້າ. ທີ່ພວກເຮົາຮ່ວມມືກັບບັນດາປະເທດອັນບ້ານໃກ້ເຮືອນຄຽງ ວ່າຊັ້ນຊະ. ການຫັນເປັນດິຈິຕອນນີ້ ຢາກໃຫ້ທ່ານຮອງຜູ້ວ່າເວົ້າໜ້ອຍໜຶ່ງ ເພາະວ່າສັງຄົມອາດຈະມີຄວາມສົນໃຈ ເພາະວ່າໄດ້ຍິນມາໄລຍະໜຶ່ງ ກໍຄືເລື່ອງຂອງດິຈິຕອນເຄີເຣນຊີຂອງທະນາຄານກາງເນາະ CBDC ນີ້ ບໍ່ຮູ້ວ່າປັດຈຸບັນນີ້ພວກເຮົາໄດ້ເຮັດຫຍັງຮອດໃສ ແລະ ມີແຜນແບບໃດຄ່າວໆ ເຈົ້າ. ເຈົ້າ. ໃນໄລຍະຜ່ານມາ ພວກເຮົາກໍໄດ້ແຕ່ງຕັ້ງຄະນະສະເພາະກິດ ເພື່ອລົງເລິກຄົ້ນຄວ້າ ກໍໄດ້ມີການຮ່ວມມືກັບສາກົນ. ເຈົ້າ. ໂດຍສະເພາະແມ່ນອັນຍີ່ປຸ່ນ ກໍໄດ້ມາສຶກສາຄົ້ນຄວ້າ ທົດລອງນຳໃຊ້ໃນກອບທີ່ວົງແຄບ ເວລານັ້ນ ຕັ້ງແຕ່ 2024 ໄດ້ຈັດຕັ້ງປະຕິບັດນຳກັນ. ການຄົ້ນຄວ້າເບື້ອງຕົ້ນຫັ້ນ ກໍເຮັດໃຫ້ ພະນັກງານຂອງທະນາຄານແຫ່ງ ສປປ ລາວ ນີ້ເລີ່ມເຂົ້າໃຈ ເລີ່ມຮຽນຮູ້ ເຈົ້າ ວ່າການທີ່ພວກເຮົາຈະພັດທະນາສະກຸນເງິນດິຈິຕອລຂອງຕົວເອງນີ້ ມັນມີຈັກຄຸນລັກສະນະທີ່ນຳໃຊ້ ແລ້ວກະພວກເຮົາຈະຕ້ອງເບິ່ງບັນຫາປັດໄຈໃດແດ່ ເຈົ້າ ນະ. ແຕ່ວ່າການຄົ້ນຄວ້າບັນຫາດັ່ງກ່າວນີ້ ມັນຍັງຕ້ອງໃຊ້ເວລາໃນການຄົ້ນສືບຕໍ່ຄົ້ນຄວ້າ ເຈົ້າ. ສະນັ້ນໃນປີ 2025 ແລະ 26 ນີ້ ແມ່ນພວກເຮົາສືບຕໍ່ຄົ້ນຄວ້າວ່າ ພວກເຮົາຖ້າຈະອອກເງິນດິຈິຕອລຂອງທະນາຄານແຫ່ງ ສປປ ລາວ ດິຈິຕອລກີບນີ້ເນາະ ເຈົ້າ ພວກເຮົາຄວນທີ່ຈະອອກໃນລັກສະນະແບບໃດ? ຄັນເບິ່ງໄປເລິກໆນະ ບາງປະເທດ ບົດຮຽນບາງປະເທດກໍແມ່ນອອກໂດຍໃຫ້ຜູ້ຊົມໃຊ້ນີ້ເປັນລາຍຍົກກ່ອນເນາະ ກໍຄືໃຊ້ໃນບັນດານິຕິບຸກຄົນກ່ອນ ເຈົ້າ ແລ້ວຈຶ່ງເຂົ້າໄປຫາບຸກຄົນ. ບາງປະເທດເຂົາເຈົ້າກໍເລີ່ມຈາກບຸກຄົນເນາະ ໃຫ້ບຸກຄົນທົ່ວໄປຊົມໃຊ້ກ່ອນ ແລ້ວຈຶ່ງເຂົ້າມາສູ່ປະເພດນິຕິບຸກຄົນ ບັນດາບໍລິສັດ ຫ້າງຮ້ານ. ບົດຮຽນບາງປະເທດກໍແມ່ນໃຊ້ໃນກອບປະເທດ ແລ້ວຈຶ່ງໄປພັດທະນາການຊຳລະໂດຍທີ່ນຳໃຊ້ເງິນດິຈິຕອລສະກຸນຕ່າງໆນີ້ກັບປະເທດຄູ່ຄ້າ. ໂອ້ ເຈົ້າ. ສະນັ້ນ ອັນນີ້ເປັນບັນຫາທີ່ຄ່ອນຂ້າງສະຫຼັບຊັບຊ້ອນ ເຈົ້າ ທີ່ວ່າ ທຫລ ຈະຕ້ອງໄດ້ຄິດງຳອີກຫຼາຍ ເຈົ້າ ພໍສົມຄວນ ກ່ອນທີ່ພວກເຮົາຈະວາງຍຸດທະສາດໄດ້ຊັດເຈນວ່າ ພວກເຮົາຈະເອົາພາຍໃນກ່ອນ ຫຼືວ່າຂ້າມແດນກ່ອນ ເຈົ້າ ເນາະ. ແຕ່ເຖິງແນວໃດກໍຕາມ ພວກເຮົາແມ່ນໄດ້ຮ່ວມມືກັບທະນາຄານແຫ່ງປະຊາຊົນຈີນໄປແລ້ວ ໂອ້ ເຈົ້າ ດ້ວຍການທີ່ຈະນຳໃຊ້ເງິນດິຈິຕອລຢວນນີ້ເຂົ້າມາຢູ່ໃນ ສປປ ລາວ ເຈົ້າ ເນາະ. ອັນນີ້ໂຄງການນີ້ນີ້ໄດ້ປຶກສາຫາລືກັນມາຕັ້ງແຕ່ກ່ອນໂຄວິດ ເຈົ້າ ເນາະ ແລ້ວກໍປັດຈຸບັນນີ້ພັດທະນາມາໃກ້ຈະສຳເລັດ ແມ່ນວ່າເຟສ 1 ແມ່ນໃຊ້ເງິນດິຈິຕອລຢວນນີ້ ທີ່ວ່າຄົນຈີນເຂົ້າມາທ່ອງທ່ຽວຢູ່ປະເທດເຮົາ ເຈົ້າ ສາມາດສະແກນ QR ນຳຫ້າງຮ້ານ ເງິນກໍຈະໄຫຼເຂົ້າບັນຊີຂອງຫ້າງຮ້ານນັ້ນເລີຍ ຢູ່ລາວ ຢູ່ລາວ ເຈົ້າ ແມ່ນ. ເຟສ 2 ແມ່ນລາວໄປສະແກນຈີນ ເຈົ້າ. ເຟສ 1 ເຟສ 2 ນີ້ເວົ້າແຕ່ບຸກຄົນ ເຈົ້າ. ເຟສ 3 ແມ່ນເວົ້າເຖິງບັນດາບໍລິສັດ ວິສາຫະກິດ ເຈົ້າ. ເຟສ 3 ນີ້ຈະມາແກ້ໄຂບັນຫາທີ່ຫຼາຍພາກສ່ວນຍົກບັນຫາຂຶ້ນຢູ່ໃນ ສປປ ລາວ ເນາະ ເຈົ້າ. ອັນນີ້ຂໍຈັບຕົວຈິງມາເວົ້າເລີຍ ເຈົ້າ ກໍຄືວ່າຍັງມີຜູ້ປະກອບການ ຜູ້ລົງທຶນຈາກ ສປ ຈີນ ຈຳນວນໜຶ່ງທີ່ເຂົ້າມາເຄື່ອນໄຫວຢູ່ ສປປ ລາວ ແລ້ວບໍ່ໄດ້ນຳໃຊ້ລະບົບທະນາຄານຂອງ ສປປ ລາວ ເຈົ້າ ຊະ ເວົ້າຊັ້ນຊະ ອາດຈະເຫັນໄດ້ຈາກທຸລະກິດກະສິກຳຂະໜາດກາງ ຂະໜາດນ້ອຍ, ທຸລະກິດທ່ອງທ່ຽວຈຳນວນໜຶ່ງເນາະ ແມ່ນເວລາເຂົາເຈົ້າສະແກນກັນ ຫຼືວ່າຊຳລະສະສາງກັນ ມັນຈະຢູ່ບັນຊີຂອງຜູ້ຮັບຜູ້ຈ່າຍຢູ່ໃນປະເທດຈີນເລີຍ ອອບຊໍເລີຍເນາະ ອອບຊໍເລີຍ ເຈົ້າ ຊຶ່ງເຮົາບໍ່ມີຂໍ້ມູນເລີຍ ເຈົ້າ ເຈົ້າ. ແຕ່ຖ້າເຮົາໃຊ້ລະບົບດິຈິຕອລຢວນທີ່ກຳລັງຮ່ວມມືກັນພັດທະນານີ້ ຈະຊ່ວຍແກ້ໄຂບັນຫາຕົງນີ້ ສຳຄັນ ເຖິງວ່າເຂົາເຈົ້າຈະສະແກນກັນແລ້ວໄຫຼເຂົ້າບັນຊີຂອງ ຕົວຢ່າງວ່າ ເຈົ້າຂອງໂຮງແຮມຢູ່ຫຼວງພະບາງ ເຈົ້າ ເປັນສັນຊາດ ສປ ຈີນ ສົມມຸດວ່າ ເຈົ້າ ແຕ່ລາວມາຕັ້ງໂຮງແຮມເປັນນິຕິບຸກຄົນຢູ່ລາວ ເຈົ້າ ເວລາໃຊ້ສະແກນດິຈິຕອລຢວນນີ້ ເຖິງວ່າເງິນຈະເຂົ້າຢູ່ ສປ ຈີນ ແຕ່ພວກເຮົາກໍຈະຮູ້ວ່າອັນນັ້ນເປັນ foreign asset ຂອງ ສປປ ລາວ ສາມາດເຄລມໄດ້ ໂອ້ ມັນຈະກ້າວໄປສູ່ຈຸດນັ້ນ ເຮັດໃຫ້ພວກເຮົາຮູ້ວ່າ ແມ່ນເປັນຊັບສິນເງິນຕາຕ່າງປະເທດຂອງຜູ້ທີ່ມີພູມລຳເນົາຕັ້ງຢູ່ ສປປ ລາວ ເຈົ້າ ແຕ່ມັນອາດຈະກະຈາຍຢູ່ນອກປະເທດ ເຈົ້າ ກໍຄືບໍ່ຕ່າງຫຍັງກັນກັບທີ່ພວກເຮົາສົ່ງອອກທຸກມື້ນີ້ ເຈົ້າ ແລ້ວເຂົາເຈົ້າບໍ່ເອົາເງິນເຂົ້າມາ ກໍຄືເຮົາຮຽກຮ້ອງໃຫ້ເຂົາເຈົ້າວ່າ ກົດໝາຍ ແມ່ນ ກົດໝາຍຮຽກຮ້ອງໃຫ້ເຂົາເຈົ້າຕ້ອງໄດ້ນຳເງິນເຂົ້າມາໃນລະບົບທະນາຄານຊີ້ນະ ອັນນີ້ກໍຈະເປັນລັກສະນະດຽວກັນເນາະ. ສະນັ້ນ ຄັນມາເບິ່ງແລ້ວນີ້ ສະແດງວ່າພວກເຮົາກໍໄດ້ຈັດຕັ້ງປະຕິບັດໄປແລ້ວ ໂດຍທີ່ເລີ່ມຈາກທຸລະກຳຂ້າມແດນກ່ອນ ເຈົ້າ ນຳໃຊ້ CBDC ໂອ້ ໂອເຄ ທີ່ເປັນສະກຸນເງິນຕາຕ່າງປະເທດ. ຕອນນີ້ກຳລັງຈະຄົ້ນຄວ້າເພື່ອເບິ່ງວ່າ CBDC ທີ່ຈະໃຊ້ເປັນສະກຸນເງິນກີບຢູ່ໃນ ສປປ ລາວ ຄືແນວໃດ ແລ້ວໃນ 2026 ໄປຈົນຮອດ 2030 ນີ້ ຈະເປັນໄລຍະທີ່ພວກເຮົາຈັດຕັ້ງປະຕິບັດນະໂຍບາຍຂອງພັກຂອງລັດ ກໍຄືພວກເຮົາຈະຫັນໄປຄ້າຂາຍກັບປະເທດຄູ່ຄ້າຂອງພວກເຮົາທີ່ນຳໃຊ້ສະກຸນເງິນທ້ອງຖິ່ນ. ອັນນີ້ເປັນທ່າອ່ຽງທີ່ວ່າພວກເຮົາຈະກ້າວໄປໃນ 5 ປີຂ້າງໜ້າ ແມ່ນຈະນຳໃຊ້ສະກຸນເງິນທ້ອງຖິ່ນນີ້ຫຼາຍຂຶ້ນ ເຂົ້າໃນການທີ່ວ່າ ທຳມາຄ້າຂາຍກັບປະເທດຄູ່ຄ້າ. ເຈົ້າ ໂອ້ ເຫັນພາບຊັດເຈນ. ອັນນັ້ນແມ່ນລະດັບໂຕມະຫາພາກຫັ້ນ. ຂ້າພະເຈົ້າຢາກຂໍຕັ້ງຄຳຖາມໂຕລະດັບຈຸລະພາກນີ້ມາໜ້ອຍໜຶ່ງ ທີ່ກ່ຽວຂ້ອງກັບເລື່ອງຂອງດິຈິຕອລອາເຊັດນີ້ເນາະ ເພາະວ່າປັດຈຸບັນນີ້ໄດ້ຍິນເລື່ອງຂອງໜໍ່ແໜງຂອງເລື່ອງຂອງການເຮັດເອັກສະເຈນບໍ ການນຳໃຊ້ບັນດາຄຣິບໂຕເຄີເຣນຊີບໍ ແມ່ນຫຍັງທີ່ມີຢູ່ໜໍ່ແໜງປັດຈຸບັນຢູ່ ສປປ ລາວນີ້ ຢາກໄດ້ຍິນມຸມມອງຈາກທະນາຄານກາງທີ່ເປັນຜູ້ເຣກູເລເຕີເນາະ ເປັນຜູ້ດັດສົມນີ້ ມຸມມອງກ່ຽວກັບເລື່ອງເຫຼົ່ານີ້ເນາະ ດິຈິຕອລອາເຊັດໃນລະດັບອັນຄອນຊູເມີ ໃນລະດັບອັນໄມໂຄຣນີ້ ມີຄືແນວໃດເຈົ້າ? ຕິດພັນກັບຊັບສິນດິຈິຕອລເນາະ ເຊັ່ນພວກຄຣິບໂຕ ບິດຄອຍ ຫຍັງຕ່າງໆ ພວກນີ້ແມ່ນພວກເຮົາກໍໄດ້ທົດລອງມາ 2 ປີແລ້ວ ທີ່ທະນາຄານແຫ່ງ ສປປ ລາວ ໄດ້ອະນຸຍາດໃຫ້ບໍລິສັດໜຶ່ງ ເອີ້ນວ່າບິດຄວິກເນາະ ທີ່ເປີດບໍລິການຊື້ຂາຍເງິນຄຣິບໂຕນີ້ ຢູ່ໃນອັນລະບົບເງິນຕາຂອງພວກເຮົາ. ກະຜ່ານການຈັດຕັ້ງປະຕິບັດມາ 2 ປີນີ້ ກະເຫັນວ່າເຄື່ອນໄຫວກະບໍ່ໄດ້ຫຼວງຫຼາຍເກີນໄປເນາະ ກະຢູ່ໃນກອບທີ່ພວກເຮົາສາມາດອັນຄວບຄຸມໄດ້ເນາະ ແລະ ພວກເຮົາກະເຫັນພາບ ກະບໍ່ທັນມີການຜັນຜວນ ຫຼືວ່າສ້າງຜົນກະທົບທີ່ເປັນລັກສະນະລົບ. ສິ່ງທີ່ສຳຄັນແມ່ນວ່າ ພວກເຮົາເຂົ້າໃຈວ່າຍັງມີຜູ້ຫຼິ້ນຈຳນວນບໍ່ໜ້ອຍ ທີ່ບໍ່ໄດ້ເຂົ້າມາຫຼິ້ນຢູ່ໃນແພລດຟອມໂຕນີ້ ເຈົ້າ ແຕ່ເຂົາເຈົ້າຫຼິ້ນຢູ່ໃນແພລດຟອມຂອງສາກົນ. ໂອ້ ອັນນີ້ອາດຈະຍັງມີຈຳນວນໜຶ່ງ ເຈົ້າ ເນາະ ຊຶ່ງຈຸດນີ້ນີ້ ຂ້າພະເຈົ້າຄິດວ່າເປັນຈຸດທີ່ທະນາຄານແຫ່ງ ສປປ ລາວ ຈະໄດ້ອັນເອົາໃຈໃສ່ຕື່ມ ເພື່ອຄຸ້ມຄອງໃຫ້ມັນຈອດຕື່ມ. ມັນກໍຄ້າຍຄືກັນກັບຕົວຢ່າງວ່າເຮົາແລກປ່ຽນເງິນຕາຢູ່ໃນລະບົບທະນາຄານ ລະບົບ LFX ກັບນອກລະບົບນີ້ລະ ເຈົ້າ ເນາະ ອັນນັ້ນພວກເຮົາຍັງເກັບກຳສັງລວມຂໍ້ມູນບໍ່ທັນໄດ້ ລະພວກເຮົາກໍຈະຕ້ອງໄດ້ຕິດຕາມສະພາບທ່າອ່ຽງຂອງສາກົນ. ມີຫຼາຍປະເທດກໍແມ່ນທີ່ບໍ່ເຄີຍເປີດແພລດຟອມແບບນີ້ໃຫ້ຫຼິ້ນ ຄືຢູ່ ສສ ຫວຽດນາມນີ້ ເຂົາເຈົ້າ ເຈົ້າ ກໍມາລຸ້ນເຮົາ ແຕ່ເຂົາເຈົ້າກໍຈະເປີດຄືກັນໄດ໋ ເຈົ້າ ທິດທາງຂອງເຂົາເຈົ້າເນາະ ແມ່ນໃນ 5 ປີຕໍ່ໜ້ານີ້ ເຂົາເຈົ້າກໍຈະໄດ້ສ້າງແພລດຟອມໂຕນີ້ ເພາະວ່າເຮົາບໍ່ສາມາດກີດກັ້ນໄດ້ ເຈົ້າ ໃນສະພາບເງື່ອນໄຂປັດຈຸບັນນີ້ ທີ່ຈະບໍ່ໃຫ້ຄົນເຂົ້າໄປ ເອີ້ນວ່າລົງທຶນເນາະ ເຈົ້າ ແຕ່ວ່າເນື່ອງຈາກວ່າພວກເຮົາເຂົ້າໃຈວ່າລາຍຮັບຂອງຄົວເຮືອນຂອງບຸກຄົນ ຄົນລາວເຮົາຍັງຢູ່ໃນລະດັບຕ່ຳ ບໍ່ຢາກໃຫ້ເຂົ້າໄປລົງທຶນໃນຊັບສິນ ເຈົ້າ ທີ່ມີການຜັນຜວນ ຫຼື ມີຄວາມສ່ຽງສູງ ເຈົ້າ ເນາະ ອັນນີ້ເປັນພາບລວມ. ແຕ່ພວກເຮົາກະຕ້ອງໄດ້ມີບ່ອນໃຫ້ສຳລັບຜູ້ທີ່ພ້ອມຈະສ່ຽງໃນລະດັບນັ້ນ ເຈົ້າ ເຂົ້າໄປຫຼິ້ນ ຫຼືວ່າແລກປ່ຽນຊື້ຂາຍ ຫຼືວ່າລົງທຶນ ເຈົ້າ ເນາະ ຢ່າງໜ້ອຍກໍຢູ່ໃນການດູແລ ການເບິ່ງຂອງເຮົາເນາະ ການສັງເກດການຂອງທະນາຄານກາງ ເຈົ້າ ອັນບໍ່ແມ່ນເພື່ອຜົນປະໂຫຍດຂອງທະນາຄານກາງ ເຈົ້າ ແຕ່ເພື່ອຜົນປະໂຫຍດຂອງຜູ້ລົງທຶນເອງ ເຈົ້າ ເນາະ ຖ້າຫາກວ່າພວກເຮົາບໍ່ກຳກັບດູແລ ເຂົາເຈົ້າອາດຈະຖືກເອົາລັດເອົາປຽບ ເຈົ້າ ໃນການລົງທຶນ ຫຼືວ່າແລກປ່ຽນຊື້ຂາຍ. ເຈົ້າ ດີຫຼາຍເນາະ. ເຈົ້າ ຂອບໃຈຫຼາຍໆທ່ານຮອງຜູ້ວ່າ ທີ່ວ່າໃຫ້ພາບລວມ ໂດຍສະເພາະສະພາບເສດຖະກິດ ກໍຄືສິ່ງທ້າທາຍກັບໂອກາດ ທີ່ວ່າທ່ານຮອງຜູ້ວ່າເຫັນ ເຈົ້າ ຢູ່ໃນອັນເສດຖະກິດ ກໍຄືຂະແໜງການການເງິນຂອງພວກເຮົານີ້. ຕໍ່ໄປນີ້ຢາກໃຫ້ທ່ານຮອງຜູ້ວ່າສາຍພາບກ່ຽວກັບອະນາຄົດເນາະ ໂດຍສະເພາະໃນໄລຍະສັ້ນ ກໍຄືປີ 2026 ນີ້ ທາງ ທຫລ ມີທິດທາງແນວໃດໃນການອັນບໍລິຫານຈັດການເລື່ອງ ເຈົ້າ ວຽກງານອັນເງິນຕາ ໂດຍສະເພາະແມ່ນເຮັດແນວໃດໃຫ້ສະຖຽນລະພາບທາງດ້ານເງິນຕານີ້ ເຈົ້າ ດີຂຶ້ນຫັ້ນ ໄປກ້າວໆ ເຈົ້າ. ເຈົ້າ ພວກເຮົາຄືດັ່ງທີ່ໄດ້ເວົ້າມາ ໄດ້ເຫັນພາບທັງມີສິ່ງທ້າທາຍ ແລະ ກາລະໂອກາດໃນ 2026 ນີ້. ຫຼັກໆຕິດພັນກັບອັນການຈັດຕັ້ງປະຕິບັດນະໂຍບາຍເງິນຕານີ້ ພວກເຮົາຈະຕ້ອງໄດ້ຈັດຕັ້ງຜັນຂະຫຍາຍ ແລະ ເຊີດຊູຈິດໃຈເອກະລາດເປັນເຈົ້າຕົນເອງເນາະ, ສ້າງລະບົບເງິນຕາໃຫ້ມີຄວາມໜັກແໜ້ນເຂັ້ມແຂງ, ສ້າງຖານະການເງິນຂອງທະນາຄານແຫ່ງ ສປປ ລາວເດ້ ເຈົ້າ ທະນາຄານກາງເນາະ ໃຫ້ມີຄວາມໝັ້ນຄົງເນາະ, ອັນນີ້ຖືວ່າເປັນທິດທາງໃຫຍ່. ເຈົ້າ. ເພື່ອຮັບປະກັນສະຖຽນລະພາບນັ້ນ ພວກເຮົາຈະໄດ້ສຸມໃສ່ຈັດຕັ້ງປະຕິບັດນະໂຍບາຍເງິນຕາທີ່ມີລັກສະນະປະສົມປະສານ. ຢູ່ໃນນີ້ແມ່ນພວກເຮົາຄາດຄະເນວ່າຈະເຮັດແນວໃດກໍຈະຕ້ອງຄວບຄຸມອັດຕາເງິນເຟີ້ນີ້ໃຫ້ຢູ່ໃນລະດັບ 5%. ຖ້າມີການເໜັງຕີງຜັນຜວນກໍບໍ່ໃຫ້ເກີນບວກລົບ 2% ເຈົ້າ ເນາະ. ອັນນີ້ແມ່ນພວກເຮົາຈະສູ້ຊົນ ເຈົ້າ ໃຫ້ໄດ້ ແລະກະມີຄວາມໜັກແໜ້ນ. ເພື່ອຈັດຕັ້ງປະຕິບັດດັ່ງກ່າວນັ້ນ, ອີງໃສ່ສະພາບເສດຖະກິດ, ການເງິນເງິນຕາ ທີ່ຄາດຄະເນວ່າອາດຈະບໍ່ຜັນຜວນແຮງ. ຖ້າອຽງອັດຕາແລກປ່ຽນ, ພວກເຮົາກໍຈະມີຄວາມສະຫງົບ. ຕໍ່ສະພາບດັ່ງກ່າວຫັ້ນ, ທະນາຄານແຫ່ງ ສປປ ລາວ ອາດຈະມີການຜ່ອນຄາຍເພີ່ມຕື່ມເລັກໆນ້ອຍໆ ຕໍ່ບັນດາທະນາຄານທຸລະກິດ, ການຄວບຄຸມສະພາບຄ່ອງຂອງເຂົາເຈົ້າ. ສະນັ້ນ ໃນປີນີ້ເຂົາເຈົ້າກໍອາດຈະໄດ້ໝູນໃຊ້ສະພາບຄ່ອງຂອງບັນດາທະນາຄານທຸລະກິດນີ້ເພີ່ມຂຶ້ນຕື່ມ ເພື່ອວ່າອັດສີດເຂົ້າຕໍ່ການຜະລິດ, ເຮັດແນວໃດໃຫ້ບັນລຸຄາດໝາຍການຂະຫຍາຍຕົວ GDP ໃຫ້ໄດ້ 6% ແລະ ຄຽງຄູ່ກັນນັ້ນ ພວກເຮົາກໍຈະໄດ້ສືບຕໍ່ຄົ້ນຄວ້າພັດທະນາເຄື່ອງມືນະໂຍບາຍເງິນຕາ, ໂດຍສະເພາະແມ່ນເຄື່ອງມືອັດຕາດອກເບ້ຍ ກໍຍັງຈະໄດ້ສືບຕໍ່ເນາະ, ພັດທະນາຕະຫຼາດລະຫວ່າງທະນາຄານທຸລະກິດດ້ວຍກັນ, ບໍ່ວ່າຈະເປັນຕະຫຼາດແລກປ່ຽນເງິນຕາຂອງບັນດາທະນາຄານທຸລະກິດດ້ວຍກັນ, ຕະຫຼາດກູ້ຢືມເນາະ, ທະນາຄານທຸລະກິດເຂົາເຈົ້າກໍມີກູ້ຢືມເຊິ່ງກັນແລະກັນຫັ້ນ ໃຫ້ມັນໜັກແໜ້ນຂຶ້ນ ແລ້ວກໍນຳໃຊ້ເຄື່ອງມືຂອງທະນາຄານແຫ່ງ ສປປ ລາວ, ຕົວຢ່າງວ່າ ສະວັອບ ລະຫວ່າງທະນາຄານທຸລະກິດ, ເຄື່ອງມືທີ່ປ້ອງກັນອັດຕາແລກປ່ຽນຕ່າງໆນີ້, ພວກນີ້ພວກເຮົາຈະໄດ້ທະຍອຍພັດທະນາໃນປີ 2026 ນີ້. ສຳລັບອັດຕາແລກປ່ຽນ, ກ່ຽວກັບນະໂຍບາຍອັດຕາແລກປ່ຽນ, ພວກເຮົາກໍຈະໄດ້ສືບຕໍ່ຈັດຕັ້ງປະຕິບັດນະໂຍບາຍອັດຕາແລກປ່ຽນຕາມກົນໄກຕະຫຼາດທີ່ມີການຄຸ້ມຄອງຂອງລັດ. ໃນນີ້ພວກເຮົາຈະໄດ້ອອກແຮງສົ່ງຂໍ້ມູນໃຫ້ແກ່ສັງຄົມຊາບຢ່າງເປັນປົກກະຕິ ກ່ຽວກັບການເຄື່ອນໄຫວອັດຕາແລກປ່ຽນເງິນຕາ, ດັດຊະນີອັດຕາແລກປ່ຽນເນາະ, ໃຫ້ຄົນນີ້ຄຸ້ນເຄີຍ, ໃຫ້ເຂົ້າໃຈ ແລະ ຮູ້ຈັກນຳໃຊ້. ພວກເຮົາເລີ່ມໃຊ້ດັດຊະນີອັດຕາແລກປ່ຽນນີ້ທົດລອງທຳອິດແມ່ນປະມານເດືອນ 8 ປີ 2024 ມາຮອດຕົ້ນປີ 2025 ຫັ້ນ ພວກເຮົາບໍ່ໄດ້ເປີດເຜີຍ. ພວກເຮົາໃຊ້ພາຍໃນທົດລອງເນາະ. ປີ 2025 ນີ້ ພວກເຮົາໄດ້ເປີດເຜີຍຕໍ່ສາທາລະນະ. ສະນັ້ນ ຂ້າພະເຈົ້າກໍຢາກເວົ້າໃຫ້ຟັງວ່າ 2024 ມາຫາ 2025 ຫັ້ນ ພວກເຮົາເຫັນດັດຊະນີອັດຕາແລກປ່ຽນນີ້ແຂງຄ່າຂຶ້ນ ເພາະວ່າພວກເຮົາເລີ່ມຈາກ 100 ໃນເດືອນ 8 ປີ 2024 ປັດຈຸບັນນີ້ຢູ່ປະມານ 105 ແປວ່າມັນ ແຕ່ 2024 ມາຮອດດຽວນີ້ ເຂົ້າໃຈງ່າຍໆ ກໍຄືວ່າເງິນກີບນີ້ແຂງຄ່າຂຶ້ນແລ້ວ 5% ເນາະ. ຖ້າເຮົາທຽບຕອນນີ້ກັບ ຕົວຢ່າງວ່າເດືອນໜຶ່ງຜ່ານມາ ມັນຫຼຸດລົງຈາກ 105 ເປັນ 104 ກໍແປວ່າມັນອ່ອນໄປ 1% ເນາະ. ສະນັ້ນມັນຈະເຂົ້າໃຈງ່າຍກວ່າໂຕນີ້ນະ. ເຈົ້າ ເຫັນພາບເນາະ. ຖານທຳອິດແມ່ນ 2024 ເນາະ. 2024 ເດືອນ 8 100 ນະ. 100 ເຈົ້າ. ແຕ່ວ່າແຕ່ລະໄລຍະພວກເຮົາຈະພະຍາຍາມສົ່ງຂໍ້ມູນໃຫ້ສັງຄົມເຂົ້າໃຈວ່າ ເດືອນນີ້ທຽບກັບເດືອນກ່ອນ ມັນຫຼຸດລື່ນກັນປານໃດເນາະ ແລະ ຄາດຄະເນມັນຊິໄປທາງໃດ ປະມານນີ້ນະ. ພວກເຮົາຍັງຈະສືບຕໍ່ປັບປຸງຕະຫຼາດແລກປ່ຽນເງິນຕາ LFX ເນາະ. ກຳລັງຄົ້ນຄວ້າກັນໜັກດຽວນີ້ນະ ວ່າເຮັດຈັ່ງໃດຈະໃຫ້ຜູ້ທີ່ຍັງບໍ່ທັນໄດ້ເຂົ້າມາຫຼິ້ນຫັ້ນ ເຂົ້າມາຫຼິ້ນຕື່ມອີກ. ເຈົ້າ. ປັດຈຸບັນນີ້ພວກເຮົາເຫັນຜູ້ຊົມໃຊ້ໄດ້ຂະຫຍັບຂຶ້ນຈາກຫຼາຍພັນໃນປີ 2024 ເຈົ້າ ມາເປັນຫຼາຍໝື່ນໃນປີ 2025 ແລະ ປັດຈຸບັນທ້າຍປີ 2005 ດຽວນີ້ກໍຫຼັກແສນ ແຕ່ສ່ວນໃຫຍ່ຍັງເຫັນເປັນບຸກຄົນ ຍັງບໍ່ທັນເຫັນນິຕິບຸກຄົນ. ນິຕິບຸກຄົນກວມເອົາປະມານ 5% ປະມານນີ້ເນາະ. ຍັງໜ້ອຍຫຼາຍເນາະ. ຍັງໜ້ອຍຫຼາຍ. ເຈົ້າ. ບັດນີ້ພວກເຮົາກໍເຂົ້າໃຈວ່າ ຢູ່ໃນລະບົບການເງິນຂອງພວກເຮົານີ້ ພວກເຮົາຍັງບໍ່ໄດ້ກຳນົດ KYC ຂອງຜູ້ຊົມໃຊ້ຫັ້ນນະ ຊັດເຈນເນາະ. ຂ້າພະເຈົ້າຍົກຕົວຢ່າງໃຫ້ທ່ານພົງສະຫວັນເຫັນວ່າ ບາງເທື່ອອາດຈະແມ່ນຮ້ານຂາຍມິນິມາດ ເຈົ້າ ແຕ່ແທນທີ່ເຂົາເຈົ້າຊິມາຫຼິ້ນໃນຊື່ຂອງຮ້ານມິນິມາດນັ້ນ ເຂົາເຈົ້າມາຫຼິ້ນໃນຊື່ຂອງເຈົ້າຂອງຮ້ານມິນິມາດ ກໍເປັນບຸກຄົນໄປເນາະ. ເຈົ້າ. ສະນັ້ນຖ້າພວກເຮົາລົງເລິກປັບປຸງກົນໄກນີ້ ພວກເຮົາກໍຈະເຫັນວ່າ ອໍ ແມ່ນຮ້ານມິນິມາດບໍ ຮ້ານອາຫານບໍ ໂຮງແຮມບໍໃຊ້ ເຈົ້າ ແທນທີ່ຈະເປັນເຈົ້າຂອງກິດຈະການນັ້ນໆເນາະ. ເຈົ້າ. ສ່ວນໃຫຍ່ແລ້ວເຂົາເຈົ້າເຂົ້າມາ ເຂົາເຈົ້າກໍໃສ່ຈຸດປະສົງ ແມ່ນ ການຊື້ການຂາຍ ກໍແມ່ນເຮົາຈະເຫັນເລີຍວ່າເປັນການເຄື່ອນໄຫວເສດຖະກິດແບບລັກສະນະໃດ. ອໍ ເຈົ້າ ເນາະ. ເຈົ້າ. ສະນັ້ນອັນນີ້ແມ່ນຈຸດປະສົງທີ່ຈະຕໍ່ຍອດຂອງ LFX ໃນປີ 2025. ຖືວ່າຄ່ອນຂ້າງຈະຄົບຖ້ວນ ແລະ ເຫັນໄດ້ເນາະ ຄວາມພະຍາຍາມ ສູງ. ທະນາຄານແຫ່ງ ສປປ ລາວ ຂອງພວກເຮົາຜ່ານມາ ແລະ ເຫັນຜົນສຳເລັດທີ່ເປັນຮູບປະທຳຫຼາຍໆອັນ. ແຕ່ແນ່ນອນວ່າ ຄືທ່ານຮອງຜູ້ວ່າເອງກໍເວົ້າໄປເມື່ອກີ້ນີ້ວ່າ ຍັງຈຳເປັນຈະຕ້ອງໄດ້ບຸກບືນ. ສະນັ້ນນີ້ ທະນາຄານກາງເອງເຮັດຜູ້ດຽວກໍບໍ່ໄດ້ເນາະ ທ່ານຮອງຜູ້ວ່າເນາະ, ຈຳເປັນຈະຕ້ອງໄດ້ມີການຮ່ວມມືຫຼາຍໆພາກສ່ວນຫັ້ນແຫຼະເນາະ ເພື່ອໃຫ້ແຜນ ຫຼືວ່ານະໂຍບາຍເຮົາທີ່ວາງໄວ້ຫັ້ນ ສາມາດຈັດຕັ້ງປະຕິບັດມີຜົນສຳເລັດໄດ້. ຂັ້ນສຸດທ້າຍນີ້ ຢາກໃຫ້ທ່ານຮອງຜູ້ວ່າມີຄຳເຫັນເບິ່ງກ່ຽວກັບການຮ່ວມມືພາກສ່ວນຕ່າງໆເນາະ ຮຽກຮ້ອງໃຫ້ພວກເພິ່ນໃຫ້ການຮ່ວມມືໃນລັກສະນະແບບໃດເນາະ ນຳທະນາຄານແຫ່ງ ສປປ ລາວ ພວກເຮົານີ້ເຈົ້າ. ເຈົ້າ ຂໍຂອບໃຈອີກເທື່ອໜຶ່ງສຳລັບຄຳຖາມເນາະ. ຄຳຖາມມ້ວນທ້າຍນີ້ກໍຖືວ່າສຳຄັນຫຼາຍ. ເຈົ້າ. ຂ້າພະເຈົ້າຂໍແຍກອັນຄຳຕອບອອກເປັນສອງພາກສ່ວນເນາະ. ອັນໜຶ່ງກໍຊິແມ່ນການຮ່ວມມືກັບພາກອັນການຈັດຕັ້ງພາກລັດ ເຈົ້າ ເນາະ ພາກທີ່ຄຸ້ມຄອງມະຫາພາກດ້ວຍກັນ. ເຈົ້າ. ອັນທີສອງກໍຈະແມ່ນການຮ່ວມມືຈາກສັງຄົມ, ບຸກຄົນ, ນິຕິບຸກຄົນ ວ່າຊັ້ນຊະເນາະ. ພື້ນຖານໃນປີ 2026 ນີ້ ພວກເຮົາກໍຈະສືບຕໍ່ເຮັດວຽກເນາະ ແລ້ວກໍຂໍການຮ່ວມໄມ້ຮ່ວມມືຈາກອົງການຄຸ້ມຄອງມະຫາພາກນຳກັນນີ້ ອັນເປັນຕົ້ນລະແມ່ນວ່າ ອັນທີໜຶ່ງລະກໍຄືກະຊວງການເງິນເນາະ. ເຈົ້າ. ພວກເຮົາຍັງຈະໄດ້ສືບຕໍ່ເຮັດວຽກນຳກັນຫຼາຍດ້ານ ເພື່ອປັບປຸງກົນໄກທະນາຄານການເງິນໃຫ້ມີຄວາມສອດຄ່ອງກັນເນາະ ສະໜັບສະໜູນຊຶ່ງກັນແລະກັນ. ທາງເບື້ອງທະນາຄານແຫ່ງ ສປປ ລາວ ກໍຈະພະຍາຍາມພັດທະນາການບໍລິການທະນາຄານນີ້ ໃຫ້ປະກອບສ່ວນເຂົ້າໃນການເກັບລາຍຮັບ, ການນຳໃຊ້ລາຍຈ່າຍຂອງພາກລັດ ໄປເຖິງມວນຊົນນີ້ ໃຫ້ມີຄວາມຄ່ອງຕົວຂຶ້ນເນາະ. ໃນຂະນະດຽວກັນກໍຈະໄດ້ສົມທົບກັນໃນການຄຸ້ມຄອງບາງຈຸດພິເສດມະຫາພາກ ເປັນຕົ້ນແມ່ນການຄຸ້ມຄອງໜີ້ສາທາລະນະ ເຈົ້າ ໃຫ້ຢູ່ໃນກອບເນາະ, ການຄຸ້ມຄອງໜີ້ສິນຕ່າງປະເທດ ທີ່ບໍ່ກ່ຽວກັບສາທາລະນະ ຂອງພາກລັດ ຂອງພາກເອກະຊົນ ຂອງພາກທຸລະກິດຕໍ່ຕ່າງປະເທດ. ອັນນີ້ພວກເຮົາກໍຍັງຈະໄດ້ສົມທົບຄຸ້ມຄອງຮ່ວມກັນ ເຈົ້າ ເນາະ ອັນພື້ນຖານ. ອັນທີສອງກໍຊິແມ່ນຕິດພັນກັບກະຊວງອຸດສາຫະກຳການຄ້າ, ກະພື້ນຖານແມ່ນການຄຸ້ມຄອງເງິນຕາຕ່າງປະເທດ, ຕິດພັນກັບຜູ້ລົງທຶນ, ຜູ້ປະກອບການເນາະ ທີ່ນຳເຂົ້າສົ່ງອອກ. ແຕ່ 2026 ນີ້ ພວກເຮົາຈະເນັ້ນຜູ້ນຳເຂົ້າ ເຈົ້າ ເພາະວ່າຜູ້ສົ່ງອອກ ພວກເຮົາຖືວ່າໄດ້ຈັດແຖວເອົາເຂົ້າສູ່ລະບອບລະບຽບ ຄ່ອນຂ້າງວ່າມີຜົນສຳເລັດເບື້ອງຕົ້ນເນາະ ໃນ 2024-25. 2026-27 ນີ້ ພວກເຮົາຈະໄດ້ສືບຕໍ່ຮ່ວມມືກັນໃນການຄຸ້ມຄອງຜູ້ນຳເຂົ້າ ເຮັດແນວໃດໃຫ້ມີປະສິດທິພາບ, ປະສິດທິຜົນ, ອັນໃດສົມຄວນ, ອັນໃດບໍ່ສົມຄວນເນາະ. ແລະ ຢູ່ໃນຫັ້ນ ພື້ນຖານກໍຈະໄດ້ເບິ່ງທັງກະຊວງອຸດສາຫະກຳການຄ້າ, ກະຊວງການເງິນ, ທະນາຄານແຫ່ງ ສປປ ລາວ ແກ້ໄຂບັນຫາເສດຖະກິດນອກລະບົບ. ອັນນີ້ເປັນບັນຫາພື້ນຖານ ເຈົ້າ ເນາະ ທີ່ວ່າເສດຖະກິດນອກລະບົບນີ້ ບາງເທື່ອກໍບໍ່ແມ່ນເສດຖະກິດຕ້ອງຫ້າມ ເຈົ້າ ເປັນເສດຖະກິດທົ່ວໄປ. ແຕ່ເປັນຫຍັງຈຶ່ງນອກລະບົບ? ນອກລະບົບກໍຄືວ່າຢູ່ນອກວົງຈອນທີ່ຈະເກັບກຳຂໍ້ມູນໄດ້ ເຈົ້າ ເນາະ ຫຼືວ່າບໍ່ໄດ້ຊຳລະພັນທະງົບປະມານອັນສອດຄ່ອງຕາມລະບຽບກົດໝາຍ ເຈົ້າ ເນາະ. ອັນນີ້ກໍເປັນວຽກໜຶ່ງທີ່ພວກເຮົາຈະໄດ້ສົມທົບນຳກັນເປັນວຽກໃຫຍ່ ຄວບຄູ່ກັບການຄຸ້ມຄອງລາຄາສິນຄ້າ ຕິດພັນກັບກະຊວງອຸດສາຫະກຳການຄ້າ ແມ່ນວຽກທີ່ວ່າພວກເຮົາຈະຕ້ອງໄດ້ສຶກສາກຳນົດແຕ່ລະປະເພດສິນຄ້າ ບຸລິມະສິດໃນກະຕ່າເງິນເຟີ້ຫັ້ນ ເຈົ້າ ເພື່ອວ່າຈະໄດ້ ບາງປະເພດສິນຄ້າອາດຈະຕ້ອງໄດ້ຈັດຕັ້ງຕະຫຼາດແລກປ່ຽນຊື້ຂາຍສິນຄ້ານັ້ນໆ ຫຼືທີ່ພາສາອັງກິດເຂົາເຈົ້າເອີ້ນວ່າ commodity exchange ເຈົ້າ ເຈົ້າ ເນາະ ສຳຄັນ ເຈົ້າ ເພື່ອໃຫ້ພວກເຮົາເຫັນໄດ້ຄວາມໂປ່ງໃສຂອງລາຄາ ເຈົ້າ ກຳນົດລາຄາຢູ່ໃນດຸນຍະພາບຂອງ supply demand ແທ້ໆເນາະ. ອັນນີ້ເປັນວຽກພາກລັດມະຫາພາກ. ບັດນີ້ສຳລັບອັນປະຊາຊົນ, ບຸກຄົນ, ນິຕິບຸກຄົນທົ່ວໄປ, ຂ້າພະເຈົ້າໃນນາມທະນາຄານແຫ່ງ ສປປ ລາວ ກໍຮຽກຮ້ອງຢ່າງສູງມາຍັງມວນຊົນ ໃຫ້ຊ່ວຍກັນອັນເຊີດຊູຈິດໃຈເອກະລາດເປັນເຈົ້າຕົນເອງ, ຮັກຊາດ, ກະແມ່ນຕ້ອງນຳໃຊ້ເງິນກີບກ່ອນອື່ນໝົດເນາະ. ຢູ່ໃນ ສປປ ລາວ ຊຳລະສະສາງທຸກຢ່າງ ມີເງິນຕາຕ່າງປະເທດ ກະບໍ່ໄດ້ຫ້າມບໍ່ໃຫ້ນຳໃຊ້, ແຕ່ຂໍໃຫ້ເອົາມານຳໃຊ້ຜ່ານລະບົບທະນາຄານ, ເປີດບັນຊີຢູ່ໃນລະບົບທະນາຄານເນາະ, ຈາກນັ້ນກະໂອນຊຳລະສະສາງຜ່ານລະບົບທະນາຄານເນາະ. ການນຳໃຊ້ເງິນຕາ ອັນນີ້ເປັນຈຸດໜຶ່ງ. ອັນທີສອງມາກະແມ່ນຕິດຕາມຂໍ້ມູນຂ່າວສານເນາະ ເພື່ອໃຫ້ພວກທ່ານກຳໄດ້ກ່ຽວກັບອັດຕາແລກປ່ຽນທາງການ ດັດຊະນີອັດຕາແລກປ່ຽນ ຫຼືວ່າສະພາບເສດຖະກິດຕ່າງໆ ເພື່ອເປັນບ່ອນອີງໃຫ້ແກ່ພວກທ່ານ ເວລາຟັງຂໍ້ມູນຂ່າວສານຈາກລະບົບໂຊຊຽວຕ່າງໆເນາະ. ເຈົ້າ. ຈະໄດ້ຮູ້ວ່າອັນໃດແມ່ນຂໍ້ມູນທີ່ແທ້ຈິງ, ອັນໃດຂໍ້ມູນທີ່ຕົວະຍົວະຫຼອກລວງ, ເພາະທຸກມື້ນີ້ພວກເຮົາບໍ່ສາມາດຈຳແນກໄດ້ວ່າ ເວລາພວກເຮົາເສບຂ່າວຕ່າງໆຈາກລະບົບໂຊຊຽວແລ້ວ ອັນໃດແມ່ນຂໍ້ມູນທີ່ແທ້ຈິງ, ອັນໃດແມ່ນຂໍ້ມູນຕົວະເນາະ. ບັນຫາຕໍ່ມາກໍແມ່ນຈະຕ້ອງໄດ້ສຶກສາ ແລະ ເວລາທີ່ພວກທ່ານໄປນຳໃຊ້ບໍລິການທາງດ້ານການເງິນຢູ່ລະບົບທະນາຄານ ຕ້ອງໄດ້ຮຽນຮູ້ໄປນຳເນາະ, ນຳໃຊ້ບັດ ATM, ນຳໃຊ້ໂທລະສັບມືຖື, ພາສເວີດຕ່າງໆ ທີ່ບັນດາທະນາຄານທຸລະກິດເອົາໃຫ້ແລ້ວ, ພວກທ່ານຕ້ອງເກັບໄວ້ກັບໂຕເອງ, ບໍ່ຄວນຈະໄປເປີດເຜີຍກັບຜູ້ອື່ນ ທີ່ພຽງແຕ່ໂທລະສັບມາຖາມ ເຈົ້າ ທ່ານກໍຫຼົງເຊື່ອແລ້ວ ຊີ້ຫັ້ນນະ. ອັນນີ້ແມ່ນທະນາຄານທຸລະກິດເຂົາເຈົ້າກໍຈະຊ່ວຍຍາກ ຖ້າຫາກວ່າຜູ້ຊົມໃຊ້ບໍ່ປົກປ້ອງໂຕເອງ ເຈົ້າ ເນາະ. ອັນນີ້ຈະກ້າວໄປສູ່ເລື່ອງສະແກມເມີຕ່າງໆນີ້ ເຈົ້າ ທີ່ເຮັດໃຫ້ພວກເຮົາອັບປະໂຫຍດວ່າຊັ້ນຊະ, ກໍຈະຮຽກຮ້ອງ. ພ້ອມດຽວກັນ ພວກເຮົາກໍຈະໄດ້ຊຸກຍູ້ທະນາຄານທຸລະກິດນີ້ ເອົາໃຈໃສ່ໃຫ້ຂໍ້ມູນຂ່າວສານແນະນຳລູກຄ້າຫຼາຍຂຶ້ນຕື່ມ, ລະອຽດຂຶ້ນຕື່ມ, ເພາະຜ່ານມາກໍມີບາງກໍລະນີ ລູກຄ້າກໍສ່ອງແສງມາວ່າ ທະນາຄານທຸລະກິດນີ້ຍັງໃຫ້ການບໍລິການບໍ່ທັນລະອຽດຮອບຄອບເນາະ. ອັນນີ້ພວກເຮົາກໍຈະໄດ້ຊຸກຍູ້ບັນດາທະນາຄານທຸລະກິດຕື່ມ. ກະພື້ນຖານ ຂ້າພະເຈົ້າຄິດວ່າລວມໆກະຊິປະມານນີ້ ທີ່ຢາກສະເໜີໃຫ້ສັງຄົມຊ່ວຍກັນ ເຈົ້າ. ເຈົ້າ ກໍຖືວ່າຜ່ານການສົນທະນາຂອງພວກເຮົາ ເຫັນວ່າໄດ້ຂໍ້ມູນທີ່ຄ່ອນຂ້າງຈະຮອບດ້ານເນາະ ແລະກະບາງຈຸດທີ່ມີລາຍລະອຽດລົງເລິກເນາະ. ແນ່ນອນວ່າພາຍໃຕ້ເວລາທີ່ຈຳກັດຫັ້ນ ເຮົາບໍ່ສາມາດລົງລາຍລະອຽດໃນທຸກດ້ານ, ແຕ່ຂ້າພະເຈົ້າເຊື່ອໝັ້ນວ່າຂໍ້ມູນເຫຼົ່ານັ້ນຫັ້ນມີປະໂຫຍດຕໍ່ກັບບັນດາຫຼາຍໆພາກສ່ວນເນາະທີ່ກ່ຽວຂ້ອງ. ສຳລັບຂ້າພະເຈົ້າເອງນີ້ ຖືວ່າໄດ້ຄວາມຮູ້ໃໝ່ໆຫຼາຍອັນ, ໄດ້ແນວຄິດໃໝ່ໆຫຼາຍອັນ, ທີ່ສຳຄັນກໍຄືເຮົາເຫັນໄດ້ເຖິງພາລະບົດບາດ ແລະກໍຄວາມຕັ້ງໃຈຂອງທະນາຄານແຫ່ງ ສປປ ລາວ ຕໍ່ວຽກງານການຄຸ້ມຄອງສະຖຽນລະພາບທາງດ້ານເງິນຕານີ້ຢ່າງຊັດເຈນເນາະ. ຂ້າພະເຈົ້າຂໍຂອບໃຈທ່ານຮອງຜູ້ວ່າຫຼາຍໆ ທີ່ວ່າໃຫ້ໂອກາດໄດ້ມາໂອ້ລົມເນາະ ໃນຖານະທີ່ວ່າເປັນຕົວແທນຂອງສັງຄົມແດ່ນະ. ຂ້າພະເຈົ້າຖືວ່າບໍ່ຫຼາຍກໍໜ້ອຍ ຄິດວ່າເຮັດໃຫ້ທາງດ້ານສັງຄົມຫັ້ນເຂົ້າໃຈວຽກງານຂອງ ທຫລ ຫຼາຍຂຶ້ນ, ລວມທັງວ່າບົດບາດຂອງບັນດາທ່ານເອງນັ້ນເນາະ ທຸກຄົນສາມາດປະກອບສ່ວນໄດ້ແນວໃດ ເພື່ອຊຸກຍູ້ວຽກງານການຮັກສາສະຖຽນລະພາບທາງດ້ານເງິນຕາຂອງ ສປປ ລາວ. ທັງໝົດນັ້ນກໍແມ່ນທັງເພື່ອຊາດ ແລະກໍເພື່ອຕົວທ່ານເອງນຳເນາະ. ອີກເທື່ອໜຶ່ງຂອບໃຈທ່ານຮອງຜູ້ວ່າຫຼາຍໆ ເຈົ້າ. ເຊັ່ນດຽວກັນ, ຂໍຂອບໃຈຫຼາຍໆ ທ່ານ ພົງສະຫວັນ ຄຸ້ມຄອງ. ເຈົ້າ ເຈົ້າ ຂໍຂອບໃຈ.